ສະບາຍດີ. ເອົາລະ ຕອນນີ້ 11 ໂມງ 16 ນາທີຕອນເຊົ້າ ກົງກັບວັນທີ 24 ເດືອນ 12 2019. ມື້ນີ້ເປັນມື້ດີ ດີແທ້ໆ ເພາະວ່າມື້ນີ້ແມ່ນ Christmas Eve ນະ. ມື້ອື່ນກໍແມ່ນມື້ສຳຄັນ ແມ່ນມື້ຄຣິສມາດ. ຕຸລໍຂໍຝາກຢູ່ໃນຄລິບນີ້ ມື້ນີ້ໃຫ້ທຸກໆຄົນຈົ່ງມີສຸຂະພາບເຂັ້ມແຂງ. ປີເກົ່າຈະໝົດລະ ເຫຼືອອີກບໍ່ເທົ່າໃດມື້ ປີໃໝ່ຊິເຂົ້າມາ. ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ, ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງນັ້ນ. ກ່ອນອື່ນໝົດ ເຮົາຊິເຂົ້າມາໃນລາຍການ. ພາບ ແລະ ຫົວຂໍ້ ຕຸລໍໄດ້ເອົາຂຶ້ນໄປລະ. ມື້ນີ້ຢູ່ໃນຫົວຂໍ້ກໍຄື ຄຳຜຸຍ ສີສະຫວັດດີ. ຕອນນີ້ທ່ານນາຍົກລັດຖະມົນຕີພະລາຊະອານາຈັກລາວ ພັດຖິ່ນ ກຳລັງອອກມາສ້າງສະຖານະການເທັດ ຫຼື ກ່າວຫາຕຸລໍຄົນນີ້ ເຊິ່ງເປັນນ້ອງນຸ່ງລູກຫຼານຝ່າຍຂວາ. ກະລຸນາອ່ານ ຫຼືວ່າເບິ່ງລາຍລະອຽດຢູ່ລຸ່ມນີ້ ແລະ ນີ້ຄືເຟສຂອງທ່ານ. ຖ້າຜູ້ໃດຢາກຮູ້ໄດ້ວ່າເຟສຂອງນາຍົກລັດຖະມົນຕີພະລາຊະອານາຈັກລາວພັດຖິ່ນ ມີເຟສແບບໃດ ໄປເບິ່ງຢູ່ກ້ອງ ແລ້ວກະບີບໃສ່ຕົວນັ້ນເຂົ້າໄປເລີຍ ໄປເບິ່ງເອົານະ. ແລ້ວທຸກໆຄົນຮູ້ໄດ້ວ່າທ່ານແມ່ນຜູ້ໃດ. ຕອນນີ້ນີ້ ເຮົາຈະກັບຄືນມາເບິ່ງອີກທີໜຶ່ງວ່າ ບຸກຄົນຄົນນີ້ ຍ້ອນກັບຄືນໄປເວລານີ້ ແມ່ນຢູ່ກັບໃຜ? ເຮົາມາຟັງກັນໜ້ອຍໜຶ່ງຢູ່ບ່ອນນີ້ນະ ກ່ອນເຮົາຊິໄປເລື່ອງລາວທັງໝົດ. ເອົາລະ ປັດຈຸບັນໃຫ້ມາເປັນລະບອບປະຊາທິປະໄຕໃຫ້ໄດ້. ຢູ່ໃນນັ້ນ ທ່ານ ຄຳຜຸຍ ສີສະຫວັດດີ ກໍເປັນຜູ້ໜຶ່ງຢູ່ໃນແກນນຳຂອງການຕໍ່ສູ້. ມື້ນີ້ຂໍເຊີນທ່ານພົບກັບທ່ານ ຄຳຜຸຍ ສີສະຫວັດດີ. ສະບາຍດີ. ສະບາຍດີ. ໂອເຄ ກ່ອນອື່ນມາຢາກຖາມວ່າ ທ່ານເອງກໍເປັນຜູ້ໜຶ່ງທີ່ວ່າທຳການຕໍ່ສູ້ ບໍ່ວ່າຈະຢູ່ໃນອະດີດ ແລະ ປັດຈຸບັນເນາະ ມາອອກຕ່າງປະເທດ ໂດຍສະເພາະຢູ່ສະຫະລັດອາເມລິກາ ທ່ານເອງກໍເປັນຜູ້ໜຶ່ງເຄື່ອນໄຫວຈັດຕັ້ງການຕໍ່ສູ້ ແລະ ກໍໄດ້ຈັດຕັ້ງອົງການຫຼາຍອົງການ ນັບຕັ້ງແຕ່ ນພລ ນປປຊ ຫຼືວ່າ ຄຕປລ ຫຼືວ່າຫຼາຍໆອົງການທີ່ທ່ານໄດ້ພົວພັນ. ມາເຖິງປັດຈຸບັນນີ້ ທ່ານເອງໄດ້ຕັດສິນໃຈຕັ້ງລັດຖະບານພັດຖິ່ນຂຶ້ນມາ ກໍຢາກຖາມວ່າ ເປັນຫຍັງແຕ່ກີ້ຈຶ່ງບໍ່ຕັ້ງ ເປັນຫຍັງຈຶ່ງມາຕັ້ງຕອນນີ້ ແລ້ວຄວາມໝາຍມັນເປັນຄືແນວໃດ? ຂໍຂອບໃຈທ່ານແສງ ເປັນຄຳຖາມທີ່ຕັ້ງຂຶ້ນສຳລັບຮັບໃຊ້ຄວາມສົນໃຈຂອງເພື່ອນຮ່ວມຊາດທຸກແຫ່ງຫົນ. ຂ້າພະເຈົ້າຂອບໃຈສຳລັບຄຳຖາມນີ້ ແລະ ກໍໂຊກດີທີ່ມີໂອກາດມື້ນີ້ໃນການສະແດງຄວາມໃນໃຈ ແລະ ເຫດການຕ່າງໆທີ່ພາໃຫ້ມີລັດຖະບານອານາຈັກລາວພັດຖິ່ນ ເຊິ່ງຕັ້ງຂຶ້ນໂດຍຂ້າພະເຈົ້າ ແລະ ຄະນະຜູ້ຮັກຊາດ. ຄະນະຜູ້ຮັກຊາດ. ກ່ອນອື່ນໝົດ ຫຼັງຈາກບ້ານເມືອງເຮົາສູນເສຍແກ່ຄອມມູນິດ ຂ້າພະເຈົ້າຢູ່ໃນໜ້າທີ່ຂອງຜູ້ແທນລາຊະດອນຊຸດທີ 7. ຫຼາຍຄົນອາດຈະເຂົ້າໃຈ ຫຼື ຫຼາຍຄົນບໍ່ເຂົ້າໃຈ ວ່າລັດຖະບານອານາຈັກລາວນີ້ ໄດ້ສູນເສຍອຳນາດ ໄດ້ເສຍຊີວິດຢູ່ໃນອ້ອມແຂນຂອງຜູ້ແທນຊຸດທີ 7 ໂດຍທີ່ພວກຂ້າພະເຈົ້າກໍບໍ່ຄາດຝັນ. ສົງຄາມເກີດຂຶ້ນມາຕັ້ງແຕ່ເຮົາຍັງນ້ອຍ ແຕ່ມາຮອດບໍ່ມີສຸດສິ້ນ ໃນທີ່ສຸດ 1975 ສະພາບຂອງໂລກປ່ຽນແປງ ອາເມລິກັນໄດ້ຖອນຕົວອອກຈາກອິນໂດຈີນ ອອກຈາກລາວ ພາໃຫ້ລະບອບເກົ່າຂອງພວກເຮົາເອີ້ນວ່າລາຊະຈັກລາວ ເຊິ່ງເຮົາໄດ້ຮັບມາຈາກສະໄໝຝຣັ່ງເສດມອບເອກະລາດໃຫ້ຫັ້ນ ແລ້ວໄດ້ຖືກສູນເສຍໄປຢູ່ໃນມືຂອງຄອມມູນິດ ເຊິ່ງເວລານັ້ນຕໍ່ໜ້າຂອງພວກຂ້າພະເຈົ້າຢູ່ໃນສະພາຊຸດທີ 7 ແລ້ວກະເມື່ອເຫດການເປັນຈັ່ງຊີ້ ຂ້າພະເຈົ້າກະຮູ້ສຶກວ່າ ການທີ່ຈະເລືອກຊີວິດຢູ່ເວລານັ້ນໃນລະບອບຄອມມູນິດ ຫຼື ຈະເລືອກຊີວິດຢູ່ໃນອິດສະຫຼະເສລີຕາມຄວາມຮູ້ສຶກສ່ວນຕົວຂອງຕົນເອງ ບໍ່ມີຜູ້ໃດດອກທີ່ວ່າຄິດຢາກໜີຈາກບ້ານເກີດເມືອງນອນ ບໍ່ມີຜູ້ໃດ. ຂ້າພະເຈົ້າວ່າຜູ້ທີ່ຢູ່ໃນເມືອງລາວກໍຊິເຊັ່ນດຽວກັນ. ເພາະສະນັ້ນ ຂ້າພະເຈົ້າຈຳເປັນຕ້ອງໂຕນໜີມາ ທັງໆທີ່ບໍ່ຢາກໜີ ກໍເພາະເຫັນວ່າບໍ່ມີທາງຈະເລືອກດຳລົງຊີວິດຢູ່ຢ່າງອິດສະຫຼະເສລີໄດ້ ຖ້າຢູ່ພາຍໃຕ້ລະບອບຄອມມູນິດ. ດັ່ງນັ້ນ ສິ່ງທີ່ພວກເຮົາມາຢູ່ໃນນອກປະເທດ ຈຸດໃຫຍ່ຂອງພວກເຮົາ ຖ້າວ່າຄິດຮັກຊາດບ້ານເມືອງ ກໍຄືການລວມຕົວ. ຂ້າພະເຈົ້າເຫັນວ່າການລວມຕົວ ແລະ ຄວາມພະຍາຍາມທີ່ຈະທ້ອນໂຮມກັນຂອງລາວ ທີ່ບໍ່ແມ່ນຄອມມູນິດນັ້ນ ມີຄວາມຈຳເປັນ. ດັ່ງນັ້ນ ຝ່າຍຂ້າພະເຈົ້າຕ້ອງແລ່ນເຕັ້ນໃນການທ້ອນໂຮມ ເຮັດໃຫ້ມີຫຼາຍການຈັດຕັ້ງ ຄືທ່ານຜູ້ຖາມຖາມມານີ້ ແລະ ຮອດສຸດທ້າຍແມ່ນລັດຖະບານລາຊະລາວພັດຖິ່ນ ທີ່ຂ້າພະເຈົ້າຕັ້ງຂຶ້ນ ພ້ອມໂດຍການສະໜັບສະໜູນຂອງຫຼາຍໆທ່ານທົ່ວໂລກ. ເປັນຫຍັງ ຄຳຖາມທີ່ວ່າ ເປັນຫຍັງບໍ່ຕັ້ງແຕ່ກ່ອນ ເປັນຫຍັງຫາກໍມາຕັ້ງຕອນດຽວນີ້? ຄວາມຈິງ ລັດຖະບານລາຊະລາວພັດຖິ່ນນີ້ ແມ່ນລັດຖະບານທີ່ສືບຕໍ່ຄວາມເຄື່ອນໄຫວຂອງລາວຜູ້ຮັກຊາດຢູ່ນອກປະເທດມາຫຼາຍສຸດແລ້ວ. ບໍ່ມີຄວາມສຳເລັດຕາມຄວາມຕ້ອງການຂອງຍຸກສະໄໝເວລານັ້ນ, ຍັງເຫຼືອເວລາທີ່ຮອດ ຂ້າພະເຈົ້າຈຳເປັນຈະຕ້ອງຕັດສິນໃຈ ເພາະວ່າຄວາມສຳເລັດຍັງບໍ່ທັນເກີດຂຶ້ນ. ຕັ້ງແຕ່ຕົ້ນ 1978 ແມ່ນພະທ່ານ ປຸຍ ສຸນັນນິກອນ ພໍ່ເຮົາແມ່ເຮົາ ເປັນອະດີດນາຍົກລັດຖະມົນຕີລາວ ແລະ ເປັນອະດີດປະທານສະພາ. ເພິ່ນເຮັດຢູ່ຕັກຢາງຝຣັ່ງເສດ ປະມານ 5-6 ເດືອນ ສະພາບການບໍ່ອຳນວຍໃຫ້ຊີວິດຂອງລັດຖະບານເວລານັ້ນດຳເນີນມາໄດ້ ກໍເລີຍສູນສະຫຼາຍໄປ ຈົນມາຮອດ 1982 1981 ຄະນະແນວໂຮມໂດຍການນຳຂອງພະຍາອູທອງ ເຈົ້າພະຍາຫຼົງອູທອງ ສຸວັນນະວົງ ເຊິ່ງເປັນພໍ່ເຮົາແມ່ເຮົາຄືກັນ ເພິ່ນກໍເລີ່ມທ້ອນໂຮມກັນຂຶ້ນ ພາໃຫ້ມີແນວໂຮມປົດປ່ອຍກູ້ຊາດຂຶ້ນມາເວລານັ້ນ. ທຸກຄົນກໍທ້ອນ ຕັ້ງອົກຕັ້ງໃຈທີ່ຈະເຫັນຄວາມສຳເລັດການເຄື່ອນໄຫວໃນທາງທີ່ຖືກຕ້ອງ ແລະ ທີ່ດີ. ເວລານັ້ນ ແຕ່ຮອດ 1982 ຕົ້ນທ້າຍປີເດືອນກັນຍາ ກໍພາໃຫ້ພວກເຮົາເຫັນພາບພົດໃໝ່ ຄືທ່ານນາຍພົນພູມີ ເຊິ່ງເປັນອະດີດຫົວໜ້າປະຕິວັດຝ່າຍຕໍ່ຕ້ານຢູ່ຝຣັ່ງເສດ ແລະ ເປັນຮອງນາຍົກລັດຖະມົນຕີ ເຊິ່ງປະຈຳຢູ່ປະເທດໄທ ແລະ ຈັດຕັ້ງລັດຖະບານຂຶ້ນເທື່ອທີສອງ. ຂ້າພະເຈົ້າຈຶ່ງຖືວ່າອັນນັ້ນແມ່ນປະຫວັດສາດ ມັນເກີດມາມີຂໍ້ຂັດແຍ່ງ ຂໍ້ຫຍຸ້ງຍາກພາຍໃນ. ຂັ້ນຕໍ່ມາ 1983 ກໍມີການເລີ່ມຕົ້ນໃໝ່ອີກຂອງທ່ານນາຍພົນວັງປາວ ໄດ້ອັນເຊີນເອົາສະເດັດເຈົ້າສຸລິຍະວົງສະຫວ່າງ ພະຍາທິວົງ ມາມີການເຄື່ອນໄຫວ ແລະ ກໍສະຖາປະນາໃຫ້ມີຕຳແໜ່ງຜູ້ຕາງພະເນດປະກັນພະເຈົ້າມະຫາຊີວິດ ແລະ ຜູ້ສຳເລັດລາຊະການ. ຂ້າພະເຈົ້າກໍຢູ່ໃນບັນຍາກາດນີ້ ຄືສະໜັບສະໜູນຢາກໃຫ້ຄວາມສຳເລັດເກີດຂຶ້ນ. ແຕ່ໃນທີ່ສຸດກໍມີການປ່ຽນແປງໄປ ໝາຍຄວາມວ່າບໍ່ເປັນໄປຕາມທີ່ທຸກໆຄົນຕ້ອງການ. ຈົນມາຮອດ 1988 ທ່ານຄຳໝັ້ນ ແກ້ວພິລະວັນ ຢູ່ເຢຍລະມັນ ຕັ້ງອີກ ເຈົ້າ ຕັ້ງອີກ ຕິດຕໍ່ພົວພັນກັບທາງການເຢຍລະມັນ. ຂ້າພະເຈົ້າຊາບດີ ເພາະວ່າທ່ານຄຳໝັ້ນກັບຂ້າພະເຈົ້າຢູ່ນຳກັນຢູ່ວຽງຈັນ. ແລະ ກ່ອນຈະໂຕນໜີມາອີກ ກໍຂ້າພະເຈົ້າກັບທ່ານຄຳໝັ້ນຍັງໄປກິນກາເຟນຳກັນຢູ່ທີ່ຕະຫຼາດເຊົ້າ. ກໍໄດ້ບອກໃບ້ໃສ່ກັນ ບໍ່ກ້າເວົ້າຄວາມຈິງ. ບອກໃບ້ໃສ່ກັນວ່າຄືຊິຢູ່ບໍ່ໄດ້ແລ້ວພວກເຮົານີ້. ເພາະສະນັ້ນນະ ມາພໍ້ກັນ ມີການພົວພັນນຳບໍ່ກັບລັດຖະບານຄຳໝັ້ນ? ລັດຖະບານຄຳໝັ້ນນີ້ 1988 ຢູ່ໃນລະຫວ່າງເດືອນອອກກັສບໍ ທ່ານມາອາເມລິກາ. ແລ້ວກໍໄດ້ຕິດຕໍ່ກັບຂ້າພະເຈົ້າ ກໍໄດ້ຕັ້ງແຈ້ງເຈດຕະນາລົມບອກວ່າຈະຕ້ອງໄດ້ເຮັດລັດຖະບານ. ຂ້າພະເຈົ້າກໍວ່າບໍ່ມີຫຍັງຂັດຂ້ອງ ເພາະວ່າບໍ່ຢາກໃຫ້ຝ່າຍຕໍ່ຕ້ານນີ້ ຊຶ່ງນອນຟັງຂ່າວ ຢາກໃຫ້ເປັນເຈົ້າຂອງຂ່າວໃນການທີ່ຈະຕັດສິນວ່າອັນໃດບັນຫາຂອງບ້ານເມືອງທີ່ຈະຕ້ອງຖືກແກ້ໄຂໂດຍວິທີໃດ ຕ້ອງແມ່ນດ້ວຍການປະຕິບັດຂອງຕົວເອງ. ເພາະສະນັ້ນ ຂ້າພະເຈົ້າຈຶ່ງສະໜັບສະໜູນທ່ານຄຳໝັ້ນ ແລະ ໃນນາມທີ່ວ່າຮັບເປັນຮອງນາຍົກລັດຖະມົນຕີ ໃນຊ່ວງນັ້ນ. ເຈົ້າ ໃນຊ່ວງນັ້ນ ແລະ ກໍຍັງເອົາຫຼາຍຄົນອີກມາຮ່ວມໃນລັດຖະບານ. ເຈົ້າ ຄືວ່າຕໍ່ມານີ້ ພະທ່ານກຸມພັນເພິ່ນກໍໄດ້ສະຖາປະນາລັດຖະບານໜຶ່ງຂຶ້ນມາອີກ ຊື່ວ່າລັດຖະບານປາສຈາກລາວ. ອັນນີ້ທ່ານ ຂ້າພະເຈົ້າຢາກຂໍ ເຖິງແມ່ນວ່າຫຼາຍຄົນຊິບໍ່ເຂົ້າໃຈວ່າຂ້າພະເຈົ້າຢູ່ໃນທ່າທີໃດ ຄວາມຈິງການເກີດລັດຖະບານຂອງທ່ານພະຍາກຸມພັນຫັ້ນ ແມ່ນ ນປປສ ເມືອງຝຣັ່ງເປັນພື້ນຖານສຳຄັນທີ່ສຸດ ແລະ ເປັນຜູ້ແລ່ນຮອດເປັນຄະນະກຳມະການຮ່ວມໃນພິທີຈັດກອງປະຊຸມຫັ້ນ. ຫາກແຕ່ວ່າພວກເຮົາບໍ່ໄດ້ຮັບໜ້າທີ່ຫຍັງເທື່ອ ເວລານັ້ນ ເມື່ອພວກທ່ານເຫຼົ່ານັ້ນຮັບໄປ ມີແຕ່ຜູ້ຫຼັກຜູ້ໃຫຍ່ ລວມທັງພະຍາອຸ່ນ ສະນານິກອນ ເຊິ່ງເປັນປ້າເປັນລຸງທາງເມຍຂອງຂ້າພະເຈົ້າ ຂ້າພະເຈົ້າກໍຖ້າຟັງ. ແຕ່ວ່າເລື່ອງຕ່າງໆທັງໝົດກໍຄືທຸກໆທ່ານຊາບດີວ່າ ຄວາມວິວັດຂອງລັດຖະບານເວລານັ້ນເປັນແນວໃດຫັ້ນ ກໍແມ່ນເກີດມາຈາກ 1994 ລັດຖະບານພະຍາກຸມພັນເກີດຂຶ້ນ ແລະ ລະມັນເກີດມາຈາກ ກຕປລ ທີ່ຂ້າພະເຈົ້າສະໜັບສະໜູນໃຫ້ເກີດຂຶ້ນໃນກອງປະຊຸມບຣັສເຊລ ວ່າກອງປະຊຸມອັນ Silver Spring Washington DC 1991. ພະຍາພົມພັນກັບພະຍາອິນແປງ ເວລາເຮົາຕັ້ງ ນປປສ ຂຶ້ນມາ ພະຍາອິນແປງເປັນປະທານ ນປປສ ແຕ່ໄປເຊັນຮ່ວມກັບພະຍາພົມພັນ ຮ່ວມຄະນະກັນ ຊຶ່ງເພິ່ນມີຄວາມເຂົ້າໃຈຜິດຈັ່ງໃດຈັ່ງໜຶ່ງຈາກພາຍໃນ ໃນໂຮມເພິ່ນບອກກໍບໍ່ຮູ້ ແຕ່ໃນທີ່ສຸດໄດ້ມາວາງແຜນໂຕນີ້ ໂດຍມີພະຍາອຸ່ນ ສະໜານິກອນ ພະຍາໂງ່ນ ສະໜານິກອນ ສະໜັບສະໜູນຈັ່ງຊີ້ ຂ້າພະເຈົ້າກໍເປັນເຂີຍຂອງພະຍາໂງ່ນຫັ້ນ ແລ້ວກໍເລີຍສະໜັບສະໜູນ. ໃນທີ່ສຸດລະ ແມ່ນ ຄຕປລ ຫັ້ນນະ ເມື່ອດຳເນີນໄປມີຂໍ້ຫຍຸ້ງຍາກຢູ່ໃນເມືອງຝຣັ່ງ ຈຶ່ງເກີດລັດຖະບານຂອງທ່ານ ພົມພັນ ໄຊຍະສິດ ຊຶ່ງມາຈາກໜ່ວຍງານຕົວນັ້ນແຫຼະ ຄັບ ຈິດໃຈຕົວນັ້ນແຫຼະ. ດຽວນີ້ລັດຖະບານຕົວນັ້ນຍັງເປັນຈັ່ງໃດ? ຕ່າງຫຍັງກັບລັດຖະບານທີ່ທ່ານຕັ້ງຂຶ້ນມາໃໝ່? ຂ້າພະເຈົ້າໄດ້ໄປພົບທ່ານພະຍາພົມພັນ ປີ 2002 ແລ້ວກໍມີຄົນທີ່ຕິດຕາມໄປແມ່ນພັນເອກ ເໝືອຍ ເທບວົງສາ ຈາກສະຫະລັດ ແລະ ທ່ານ ຈັນທາ ໄຊຍະມົນຕີ ຈາກສັນທະນານີ້ແຫຼະ ກໍໄປ ແລະ ພ້ອມກັບພວກຢູ່ໃນເມືອງຝຣັ່ງ ໄປລົມເລື່ອງການ ຄັບ ໄປແກ້ໄຂບັນຫາ ຊິເຮັດຈັ່ງໃດຕໍ່ໄປ. ທ່ານພະຍາພົມພັນໃຫ້ຄວາມເຫັນຂ້າພະເຈົ້າຈະແຈ້ງຢູ່ບ່ອນວ່າ ບັນຫາລາວມັນຂຶ້ນກັບອາເມລິກາ ຖ້າອາເມລິກາບໍ່ຍອມທີ່ຈະໃຫ້ເພິ່ນພົບ ຫຼືວ່າບໍ່ພົບເພິ່ນ ເພິ່ນກໍຈະບໍ່ໄປອາເມລິກາ. ໃນທີ່ສຸດຂ້າພະເຈົ້າຄິດວ່າເປັນການຕັດສິນໃຈອັນໜຶ່ງຂອງຜູ້ໃຫຍ່ ຖືວ່າບັນຫາຂອງການເມືອງນີ້ ເພິ່ນໃຫ້ຄວາມສຳຄັນແກ່ເລື່ອງອາເມລິກາ ແລະ ອາເມລິກາບໍ່ເຄື່ອນ ກໍຊິເປັນຈັ່ງຊັ້ນຫຼືບໍ່ຈັ່ງໃດ ແຕ່ວ່າຂ້າພະເຈົ້າຄິດວ່າທຸກຢ່າງເຮົາຕ້ອງເຄື່ອນກ່ອນ. ຄັບ. ຂໍ້ຫຍຸ້ງຍາກໃນຂໍ້ຄິດເຫັນລະຫວ່າງຂ້າພະເຈົ້າກັບພະຍາພົມພັນເປັນຈັ່ງຊັ້ນ ທຸກຢ່າງເຮົາຕ້ອງຄິດກ່ອນ ແລະ ເລື່ອງລັດຖະບານຂອງທ່ານພະຍາພົມພັນ ຂ້າພະເຈົ້າກໍສະໜັບສະໜູນຄືກັນ ເວລາໄປຕອນນັ້ນ ແລ້ວວ່າມັນບໍ່ເວີກ ມັນບໍ່ຂະຫຍາຍຕົວ ເພາະວ່າຂາດການພົວພັນຂອງປະຊາຊົນ. ກ່ອນອື່ນໝົດຈະເປັນຫຍັງຂຶ້ນມາ ມັນຕ້ອງແມ່ນສຽງສະໜັບສະໜູນມັນຕ້ອງພຽງພໍ. ແຕ່ວ່າໃນເມື່ອດຳເນີນມາເຖິງຂັ້ນນີ້ແລ້ວ ມັນຄວນຈະປ່ຽນພາບພົດ ແລະ ວິທີການ. ອັນນັ້ນແມ່ນຂ້າພະເຈົ້າໄດ້ລົມກັບພະຍາພົມພັນ ອາສັດ ຕໍ່ໜ້າຫຼາຍຄົນ. ແຕ່ວ່າໃນສຸດກໍຂ້າພະເຈົ້າເຊີນມາປະຊຸມວໍຊິງຕັນ ດີຊີ ຊຶ່ງຈະມີພວກຄອງເກຣສແມນມາຮ່ວມໃນນາມຂອງ ເອີ້ນວ່າກອງປະຊຸມໂຮມລາວລະຫວ່າງສະພາລາວນອກ ສະພາຜູ້ຕາງໜ້າຊົນຊາວລາວນອກປະເທດ ຊຶ່ງແມ່ນ ດຣ. ສິນ ວິໄລ ເປັນຮອງເລຂາທິການໃຫຍ່ສະຫະລັດຮ່ວມກັນ ແລະ ກັບທ່ານ ອ່ອນສີ ອິນທະວົງ ເປັນສະຫະພັນເພື່ອການຈັດຕັ້ງເສລີໃນລາວ. ຄັບ. ສອງອົງການນີ້ຈະເປັນຜູ້ເຊີນກຸ່ມຕ່າງໆ ແຕ່ຈະຕ້ອງຈັດກອງປະຊຸມຂຶ້ນຢູ່ໃນຄອງເກຣສກ່ອນ ຢູ່ໃນວໍຊິງຕັນ ດີຊີ ກ່ອນ ແລ້ວເຊີນພວກຄອງເກຣສແມນມາຟັງ ແລະ ເຂົາເຈົ້າກໍມາ 10 ກວ່າຄົນ. ເວລານັ້ນທີ່ເຊີນພະຍາພົມພັນມາຮ່ວມ ເພິ່ນບໍ່ມາ ເພິ່ນບອກວ່າຕ້ອງແມ່ນອາເມລິກັນເຊີນ ຄັບ ເລີຍບໍ່ໄດ້ມາ. ແລ້ວອັນ ຢາກຖາມຕໍ່ໄປອີກນະວ່າ ລັດຖະບານຂອງທ່ານແມ່ນລັດຖະບານພະລາຊະອານາຈັກລາວ ຊຶ່ງແມ່ນສືບຕໍ່ກັບວຽກງານທີ່ມາແຕ່ກີ້ ຫຼືວ່າອັນມາເຮັດໃໝ່? ແລ້ວກໍຢາກຖາມອີກວ່າ ໃນເມື່ອວ່າທາງພະຍາທິວົງເພິ່ນກໍໄດ້ລົບລ້າງເນາະ ບັນລັງໄປແລ້ວ ແລ້ວເພິ່ນເອງເພິ່ນກໍບອກວ່າເພິ່ນບໍ່ໄດ້ມີເຈດຕະນາຢາກກູ້ບັນລັງໄປຫຍັງຄືນນັ້ນນະ ແລະ ລັດຖະບານຂອງທ່ານນີ້ຕັ້ງຊື່ວ່າພະລາຊະອານາຈັກລາວນີ້ ມັນຊິມີການກະທົບອັນຫຍັງບໍ່? ກໍຂໍຂອບໃຈ ເລື່ອງນີ້ກໍເປັນບັນຫາສຳຄັນ. ຫາກແຕ່ວ່າກ່ອນອື່ນໝົດ ຂ້າພະເຈົ້າຢາກປຽບທຽບຊິວ່າ ລັດຖະບານອານາຈັກລາວນີ້ແມ່ນລັດຖະບານພັດຖິ່ນ ແມ່ນເກີດມາຈາກຊື່ເກົ່າ ອຸດົມການເກົ່າ ຫຼັກການເກົ່າຂອງລັດຖະບານອານາຈັກລາວເກົ່າຫັ້ນ. ຂ້າພະເຈົ້າບໍ່ໄດ້ຮັບຮູ້ອັນໄດເຣັກ ຫຼືວ່າໂດຍກົງເລື່ອງລັດຖະບານຝ່າຍວຽງຈັນ ກໍເພາະເຫດວ່າສັນຍາວຽງຈັນມັນສັນຍາເກີດຂຶ້ນວັນທີ 21 ກຸມພາ 1973 ເຊິ່ງອີງໃສ່ທະນາຄານໂລກ ແລະ ພາໃຫ້ລັດຖະບານອານາຈັກລາວນັ້ນຖືກປັບມາໃຫ້ເປັນລັດຖະບານຝ່າຍວຽງຈັນ ຄັບ. ໂດຍອີງໃສ່ສັນຍາໂຕນີ້. ສັນຍາໂຕນີ້ແນ່ນອນອີງໃສ່ສັນຍາຊາຍແດນ 1962 ກໍເທົ່ານັ້ນໜຶ່ງ ແຕ່ວ່າມັນເປັນການລົບລ້າງຫຼາຍຢ່າງໃນພື້ນຖານຂອງຝ່າຍຂົວ. ເຫດນັ້ນແມ່ນການຕັ້ງຕົ້ນໃໝ່ຂອງສອງຝ່າຍທີ່ຂັດແຍ້ງກັນມາ 20 ກວ່າປີ ແລ້ວມາສະຫຼຸບເອົາເອງໂດຍບໍ່ມີສາກົນຫຍັງກ່ຽວຂ້ອງຕາມສັນຍາຊາຍແດນ 1954 ແລະ 62. ດັ່ງນັ້ນ ຂ້າພະເຈົ້າຈຶ່ງຖືວ່າລັດຖະບານວຽງຈັນນີ້ມັນຈະບໍ່ເວີກ ຢ່າງໜຶ່ງສອງຝ່າຍກໍພາກັນລົ້ມຫາຍຕາຍເສຍຈຳນວນຫຼາຍແລ້ວ ແລະ ຈະເອົາລັດຖະບານນີ້ມາຕໍ່ລອງກັບສາກົນ ສາກົນບໍ່ມີລາຍຊື່ຢູ່ໃນສັນຍາວຽງຈັນ 1973. ຄັບ. ເພາະເຫດນັ້ນຈຶ່ງຖືວ່າລັດຖະບານນີ້ຈະບໍ່ມີເຫດຜົນທີ່ຈະຕໍ່ລອງສາກົນ ນອກຈາກສັນຍາຊາຍແດນ 54 62. ຂ້າພະເຈົ້າອີງໃສ່ຕົວນັ້ນຈຶ່ງມາເປັນລັດຖະບານອານາຈັກລາວພັດຖິ່ນນີ້ ເປັນລັດຖະບານຊຶ່ງຮັບອຳນາດມາຈາກຝຣັ່ງເສດໂດຍກົງ. ຂອງລັດຖະບານ ຕາມລັດຖະທຳມະນູນ 1947 ອັນນີ້ແມ່ນເລື່ອງຈິດໃຈຂອງລັດຖະບານຂ້າພະເຈົ້າ. ແຕ່ວ່າລັດຖະບານລາວທຳມະດາມັນຕ້ອງໝາຍເຖິງລະບອບກະສັດ. ການທີ່ວ່າມີພະຍາຕິວົງຮ່ວມຫຼືບໍ່ຮ່ວມ ຄືກັບຄຳຖາມນີ້ ຂ້າພະເຈົ້າກໍຂໍແຈ້ງໃຫ້ຊາບວ່າ ການປັບປຸງວິທີການເຮັດວຽກການເມືອງເຮົານີ້ ມັນບໍ່ແມ່ນເລືອກໃຊ້ທີ່ຈະເຮັດໃຫ້ໄດ້ຕາມໃຈ ໄດເຣັກໂດຍກົງໂລດຕໍ່ບັນຫາຕ່າງໆ ອາດຈະບໍ່ເປັນຈັ່ງຊັ້ນໝົດ. ເພາະເຫດນັ້ນ ການຂ້າພະເຈົ້າກັບທາງສະຖາບັນລາຊະວົງນີ້ ມີການເຊື່ອມໂຍງກັນຫຼາຍ ແລ້ວກະຄວາມນັບຖືທີ່ຂ້າພະເຈົ້າມີຕໍ່ກັນລະຫວ່າງບຸກຄົນມີຄືເກົ່າເບິດຄົບຖ້ວນໝົດ. ດັ່ງນັ້ນ ລັດຖະບານອັນນີ້ເຖິງແມ່ນວ່າເລື່ອງທີ່ວ່າພະເຈົ້າມະຫາຊີວິດລາອອກບໍ່ ເລື່ອງຫຍັງເຂົາວ່າເພິ່ນບໍ່ເກລມເລື່ອງສິດທິຂອງລາຊະບັນລັງບໍ່ ຕ່າງໆທັງໝົດບໍ່ກ່ຽວກັນ ກ່ຽວແຕ່ປະຊາຊົນລາວວ່າຈະຕ້ອງແກ້ບັນຫາລາວໃນອະນາຄົດໂດຍພື້ນຖານວິທີໃດ. ດັ່ງນັ້ນ ຂ້າພະເຈົ້າເປັນຜູ້ນຳລັດຖະບານ ຂ້າພະເຈົ້າເບິ່ງເຖິງແງ່ການເມືອງ ພື້ນຖານການເມືອງຂອງຊາດຂອງບ້ານ ເພິ່ນກໍຍອມເປັນປະມຸກໃຫ້ລັດຖະບານ. ປັດຈຸບັນນີ້ ຂ້າພະເຈົ້າໄດ້ໄປພົບເພິ່ນວັນທີ 17 ເດືອນເອໂປຣຜ່ານມານີ້ ໃນພະລາຊະພິທີບາສີຫຼວງຢູ່ຝຣັ່ງເສດ ແລ້ວກະໄດ້ຂໍພົບເພິ່ນ ກະໄດ້ໄປພົບລົມກັນຢ່າງເປີດອົກໃສ່ກັນໃນນາມຂອງຄວາມນັບຖືຮັກແພງ. ເພິ່ນກະວ່າເພິ່ນເຂົ້າໃຈເບິດທຸກຢ່າງກ່ຽວກັບລັດຖະບານຂ້າພະເຈົ້າ. ຫາກແຕ່ວ່າຂ້າພະເຈົ້າເອງກໍບອກວ່າວິທີການເຮັດວຽກມັນຊິມີຫຼາຍຂັ້ນຕອນ ເພິ່ນກໍຮັບຮູ້ເລື່ອງຂັ້ນຕອນຕ່າງໆ. ດັ່ງນັ້ນ ຂ້າພະເຈົ້າຄິດວ່າຈະຖາມໂດຍກົງວ່າເພິ່ນຮັບຮູ້ຫຼືບໍ່ຮັບຮູ້ ຂ້າພະເຈົ້າຈະບໍ່ເອົາຄຳຕອບຕົວນີ້ເປັນການຕັດສິນບັນຫາ ແຕ່ເອົາວິທີເຮັດວຽກຂອງຂ້າພະເຈົ້າເອງ. ເຈົ້າ ເລີຍຢາກຫັນມາຖາມວ່າໃນແງ່ກົດໝາຍ ເຈົ້າ ຂອງສາກົນ ແລະ ໃນແງ່ກົດໝາຍຂອງປະເທດສະຫະລັດອາເມລິກາເນາະ ໝາຍຄວາມວ່າລັດຖະບານອາເມລິກັນນີ້ຮັບຮູ້ໃຫ້ມີຕົວແທນ ຫຼືວ່າມີທູດ ມີການພົວພັນການທູດກັບລັດຖະບານ ສປປ ລາວ ຢູ່ໃນປັດຈຸບັນນີ້ ແລະ ລັດຖະບານຂອງທ່ານນີ້ຕັ້ງຂຶ້ນມາ ຢາກຖາມວ່າມັນເໝາະສົມບໍ່ ຫຼືວ່າມັນຖືກຕ້ອງຕາມກົດໝາຍບໍ່ ເປັນຈັ່ງໃດ? ໃຫ້ທ່ານ ຂ້າພະເຈົ້າໄປຫຼາຍແຫ່ງ ກໍມີຄົນຖາມຈັ່ງຊີ້ ແລະ ຂອບໃຈຄຳຖາມມື້ນີ້ ຫຼາຍແຫ່ງທີ່ຂ້າພະເຈົ້າບໍ່ໄດ້ຕອບ ກໍເພາະວ່າຂ້າພະເຈົ້າບໍ່ໄດ້ເຂົ້າເຖິງ ບໍ່ໄດ້ພົວພັນຫັ້ນ. ຂ້າພະເຈົ້າຂໍຖ່າຍທອດຄວາມຮູ້ສຶກອັນນີ້ໂດຍຜ່ານທີວີຂອງທ່ານນີ້. ຄັບ ຖືວ່າລັດຖະບານອັນນີ້ ໃຫ້ລອງເບິ່ງວ່າ Bill of Rights ຂອງອາເມລິກາ ຄັບ 12 ຂໍ້ ອັນນັ້ນທັງໝົດ ຂ້າພະເຈົ້າໄດ້ຕິດຕາມສຶກສາພວກທະນາຍຄວາມ ພວກຫຍັງ ຄົນອາເມລິກັນຫຼາຍ ຕັ້ງແຕ່ຂ້າພະເຈົ້າມາຕົກອາເມລິກັນ ຂ້າພະເຈົ້າຮູ້ດີວ່າຈຸດຢືນການເມືອງແບບອາເມລິກັນມັນຈະເປັນແບບໃດຫັ້ນນະ. ໂອເຄ ເຮົາຈະມາຟັງກັນສ່ຳນີ້ນະ. ໂອ້ໂຫ 16 ນາທີ 18 ເຊກັນ. ໂອເຄ ຄວາມຈິງໆແມ່ນ 22 ນາທີກັບ 42 ນະ. ຖ້າເຮົາຊິມາເບິ່ງນາຍົກ ນາຍົກລັດຖະມົນຕີຄົນນີ້ນີ້ ເວົ້າຊື່ໆວ່າຕຸລອດນີ້ ຫົວຂວັນເລີຍ ນີ້ ເອົາແບບນີ້ກັນ ເອົາແບບນີ້ກັນ ຕຸລອດຊິເປີດອອກມານະ ຊິເປີດອອກມາ. ອັນນີ້ແມ່ນນາຍົກລັດຖະມົນຕີພະລາຊະອານາຈັກລາວ ພັດຖິ່ນ. ໂອ້ຍ ຕາຍ ບັກຕຸລອດ ມຶງກໍຢ່າເຮັດຂາຍຂີ້ໜ້າເຂົາຫຼາຍຕິເນາະ. ເປັນຫຍັງວະ? ເຂົາກໍເຮັດຢູ່ເພາະເຂົາ ເຂົາກໍເຮັດເພາະເຂົາ ແລ້ວມຶງໜັກຫົວມຶງຫຼາຍຊະວະ. ຕາຍ ພໍ່ແມ່ພີ່ນ້ອງ ໃນສະຖານະຕຸລອດເປັນຊົນເຜົ່າມົ້ງເຊື້ອຊາດລາວ ເປັນປະຊາຊົນ ເປັນນ້ອງນຸ່ງລູກຫຼານຄົນໜຶ່ງ ຄວາມຈິງບໍ່ຢາກເວົ້າເລີຍ ບໍ່ຢາກເວົ້າເລີຍ ແຕ່ວ່າຕ້ອງໄດ້ເອົາມາເວົ້າ. ພວກເພິ່ນບໍ່ແມ່ນທຳມະດາ ຈື່ບໍ່? ເມື່ອກີ້ເພິ່ນເວົ້າວ່າຕົວເອງເປັນຄະນະຜູ້ແທນ ຫຼືວ່າລັດຖະບານຊຸດທີເຈັດ ກ່ອນປະເທດຊາດຊິປ່ຽນໄປເປັນປະເທດ ສປປ ລາວ ແລະ ແລ້ວຍັງເວົ້າເຖິງສະຫະລັດອາເມລິກາ ຕ້ອງມີ ແລ້ວເຮົາກໍຮູ້ເປັນເລື່ອງມາກ່ຽວກັບ HR 240 ນະ. ໂອ້ໂຫ ສະພາລາວນອກ ເບິ່ງດູ ແລ້ວກໍຍັງມີຄຳທີ່ເພິ່ນເວົ້າຢູ່ນີ້ວ່າ ລົບລ້າງບັນລັງໄປແລ້ວ ນັ້ນຄື ກ່ອນ 2 ທັນວາ 1975. ພວກເຮົາເຊິ່ງເປັນປະຊາຊົນ ເປັນນ້ອງນຸ່ງລູກຫຼານ ບໍ່ວ່າລາວໃນ ແລະ ລາວນອກ ເຮົາຮູ້ ເຮົາເຄີຍໄດ້ຍິນພວກເພິ່ນເອົາໜັງສືພວກນີ້ມາອ່ານບໍ່? ນອກຈາກຕູ້ຫຼໍ່ແລ້ວ ບໍ່. ແລ້ວເຮົາໄດ້ຍິນຕາເຖົ້ານີ້ ໂອ້ໂຫ ບອກໃຫ້ເລີຍວ່າຕາເຖົ້ານີ້ຕຽມເລີຍ ຕຽມຕົວຊິເຂົ້າລົງ. ຕູ້ຫຼໍ່ບໍ່ໄດ້ຮູ້ກັບພວກເພິ່ນ. ແລ້ວການມາຂອງຕູ້ຫຼໍ່ 10 ເດືອນມານີ້ ບອກໃຫ້ເລີຍວ່າ ເຮົາຮູ້ວ່າເປັນຫຍັງຈຶ່ງບໍ່ໄດ້. ເມື່ອວານນີ້ຕູ້ຫຼໍ່ອອກຄລິບຕົວໜຶ່ງ ເຫັນບໍ່? ກ່ຽວກັບອິນທະວາ ປະທານວັດພະແກ້ວຢູ່ນອດຄາໂຣໄລນາ ດ່າແມວຕູ້ຫຼໍ່ ແມວແດງ. ແລ້ວຄົນທີ່ໄປຮັບພະຈາກລາວມາຢູ່ໃນວັດເພິ່ນ ໄປຮັບນັກຮ້ອງມາ ໝາຍຄວາມວ່າແນວໃດ? ຖ້າສະນັ້ນເຮົາມາເບິ່ງທັງໝົດ ກ່ຽວກັບພວກອົງກອນ ອົງການ ພວກແກນນຳ ຄືບັກເຖົ້າຫ້າແດກມານີ້ ພວກທີ່ໃຊ້ກາທຸງຊ້າງສາມຫົວນີ້ ກ່ອນທີ່ຕູ້ຫຼໍ່ເວົ້ານະ ຖ້າຜູ້ໃດຮັກເຊື້ອແພງຊາດ ຜູ້ໃດຮູ້ຈັກຄຳວ່າລາວ ປະເທດລາວ ຄວາມເປັນລາວ ເອກະລາດລາວ ມື້ນີ້ບອກໃຫ້ຊື່ໆເລີຍ ອັນນີ້ສະຕະວັດທີ 21 ຢູ່ປະເທດສະຫະລັດອາເມລິກາ ເຮົາຕ້ອງຮູ້ ແລ້ວຍ້ອນສາເຫດອັນໃດ ເຮົາຈຶ່ງເສຍໄຊ ຫຼືວ່າພວກເພິ່ນນີ້ນະ ຈຶ່ງເສຍໄຊ? ຖ້າອາເມລິກາບໍ່ໜູນຫຼັງແລ້ວ ຢູ່ໃສລະຄວາມຮັກຊາດຂອງຫ້າແດກພວກມັນນີ້ນະ? ເຮີ? ຄັນເວົ້າມາແລ້ວນີ້ ເວົ້າຊື່ໆນີ້ນະ ພວກນີ້ນີ້ນະ ຄວນໄປແຂວນຄໍຕາຍ ຫຼືວ່າກິນຢາເບື່ອຕາຍດີກວ່າ. ທຸງຕົວນີ້ ພວກທ່ານຈື່ບໍ່ ທີ່ຕູ້ຫຼໍ່ເອົາມາເວົ້າ? ຄັນເວົ້າຕົວນີ້ປັບ ເຮົາຊິໄດ້ເອົາອັນນີ້ຂຶ້ນມາກ່ອນ. ອັນນີ້ເຮົາຕ້ອງເອົາຄວາມຈິງໆມາເວົ້າ ເຮົາຈຶ່ງຮູ້ໄດ້ວ່າ ອໍ ທີ່ຕູ້ຫຼໍ່ມາຊຸດນີ້ນີ້ ເຮົາຮຽນໄດ້ຫຼາຍຢ່າງ ເຮົາເຫັນໄດ້ຫຼາຍຢ່າງໃນຄວາມເປັນຈິງ. ໂອເຄ ພວກເພິ່ນພາກັນໄປຂໍຫຍັງ ແລະ ຂໍຈາກລັດ ຫຼືວ່າຈາກສະພາຕ່ຳ ຫຼືວ່າສູງຂອງສະຫະລັດອາເມລິກາ. ໜັງສືຕົວນີ້ເປັນໜັງສືຢັ້ງຢືນ. ໜັງສືນີ້ເປັນໜັງສືຢັ້ງຢືນ ຂຽນຢູ່ບ່ອນນີ້ວ່າ ເອົາ ຕູ້ຫຼໍ່ຊິດຶງອອກມາໃຫ້ມັນໃຫຍ່ເລີຍນະ ໃຫ້ທຸກຄົນນະ. ຕູ້ຫຼໍ່ນີ້ ໂອ້ ພາສາອາເມລິກາກໍສ່ຳນັ້ນລະ. ເອົາລະ ທຸກຄົນອ່ານໄດ້ນະ. Lao Heritage and Freedom Flag in the city of ໂອເຄ city of city ຫຍັງ Lowell ວັນທີ 4 ເດືອນ 8 ເດືອນ 8 2018. ເອົາລະ ເຮົາຈະມາທຳຄວາມເຂົ້າໃຈກັນວ່າ Lao Heritage and Freedom Flag Heritage Heritage ນີ້ແປວ່າຫຍັງ? Lao Heritage ມໍລະດົກ ແລະ Freedom ເສລີພາບ. ທຸງ ບັດນີ້ເຮົາແປໝົດເລີຍນະ. ທຸງລາວ ມໍລະດົກເສລີ ມໍລະດົກ ຈື່ນະ ມໍລະດົກ ບໍ່ແມ່ນທຸງເອົາມາສັກກັນ ແລ້ວມາຫຼິ້ນການເມືອງນະ. ຢູ່ໃນນີ້ບໍ່ໄດ້ບອກວ່າ ອັນນີ້ແມ່ນທຸງຊິເອົາໄປເຮັດການເມືອງ ຫຼືໄປຕໍ່ຕ້ານ ຫຼືວ່າໄປກັບຄືນ ເອົາໄປເຮັດໃຫ້ໄດ້ປະເທດຊາດບໍ່? ເຮົາຕ້ອງມາເຂົ້າໃຈດີ. ຕອນນີ້ຕຸລອນຍັງບໍ່ທັນຂຽນໜັງສືໄປໃຫ້ຊີດີ ໂລເວລນະ, ບໍ່ໄດ້ຂຽນໄປໃຫ້ເມເຢີນະ, ແຕ່ເຄີຍໂທລະສັບເຂົ້າໄປລະ. ຖ້າເອົາຈິງໆຂຶ້ນມາ ຕຸລອນເອົາຕິດຝາໂລດລະ. ເອົາລະ ເປັນຫຍັງຕຸລອນຈຶ່ງມາເວົ້ານາຍົກລັດຖະມົນຕີມື້ນີ້? ເຮົາຕ້ອງມາເຂົ້າໃຈ. ຖ້າບໍ່ເຂົ້າໃຈ ເຮົາຈະບໍ່ຮູ້ວ່າ ນາຍົກລັດຖະມົນຕີຄົນນີ້ ບັກເຖົ້ານີ້ ມັນແມ່ນຜູ້ແທນຊຸດທີເຈັດ ກ່ອນບ້ານເມືອງຊິປ່ຽນແປງ ຫຼືວ່າປ່ຽນມາເປັນປະເທດ ສປປ ລາວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກເພິ່ນຕີວ່າຍ້ອນອາເມລິກາຖອນ, ອາເມລິກາເປັນຄົນບອກວ່າ ມຶງຕ້ອງເອົາຕາມປະເທດລາວ, ມຶງບໍ່ມີທາງເລືອກແລ້ວ. ຕຸລອນມີຫຼັກຖານ ແມ່ນຕົວະ. ແລ້ວ ຈື່ບໍ່ທີ່ຕຸລອນເວົ້າວ່າ ຄົນປ່າຄົນດອຍ ຄົນຊາວເຂົາ ຄືທ່ານນາຍພົນວັງປາວກັບຄົນມົ້ງ. ເປັນຫຍັງນາຍພົນວັງປາວຈຶ່ງຕັດສິນໃຈອອກຈາກລາວ? ນາຍພົນວັງປາວເປັນຄົນປ່າຄົນດອຍ ຮຽນໜ້ອຍ ແຕ່ຮູ້ຈັກຕີລາຄາ ຮູ້ຈັກການເມືອງ. ຖ້າສະນັ້ນ ກ່ອນນາຍພົນວັງປາວຈະບິນອອກຈາກລ່ອງແຈ້ງ 2 ຫາ 3 ພັນກວ່າຄົນ ເຊິ່ງແມ່ນລັດຖະບານອາເມລິກາ ທູດອາເມລິກາວຽງຈັນ ຄົນທີ່ສະໜັບສະໜູນທ່ານນາຍພົນວັງປາວກັບຄົນມົ້ງ ຈຶ່ງຂົນຄົນມົ້ງເຖິງ 2 3 ພັນຄົນ ບິນອອກຈາກລາວກ່ອນວັນທີ 15 ເດືອນ 5 1975. ຕອນນັ້ນພວກນີ້ກັບນາຍໆລາວເຮົາເປັນແນວໃດ? ສັນຕິພາບມາແລ້ວ. ເສັງກັນໄປສຳມະນາ. ພໍຮູ້ໄດ້ວ່າສຳມະນານັ້ນບໍ່ແມ່ນສຳມະນາ, ແມ່ນຄຸມຂັງທໍລະມານ, ແຕກຕື່ນ ແລ້ວຈຶ່ງພາກັນໂຕນນ້ຳຂອງ. ອັນນີ້ເປັນຄວາມຈິງ. ແລ້ວພວກທີ່ກ່າວຫາ ຫຼືວ່າເວົ້າວ່າ ພໍ່ຕຸເລາະ ຫຼືວ່າຄົນມົ້ງກິນເງິນລັດຖະບານລາວ ຄົນທີ່ໄປຈົດຊື່ເປັນທະຫານພະລາຊະອານາຈັກລາວ ສັກຕົວຢ່າງນາຍພົນວັງປາວ yes ແຕ່ວ່າລູກນ້ອງຂອງທ່ານນາຍພົນວັງປາວ ທີ່ເຮັດວຽກຂຶ້ນກັບ CIA ໂດຍຕົງ ບໍ່ໄດ້ກິນເງິນຂອງພະລາຊະອານາຈັກລາວ ຫຼືວ່າທະຫານຂອງຝ່າຍພະລາຊະອານາຈັກລາວ ລັດຖະບານລາວ. ພວກທີ່ມາເວົ້ານີ້ ໝາຍຄວາມວ່າພວກທີ່ເປັນທະຫານນ້ອຍໆ ເປັນທະຫານນ້ອຍໆ ແຕ່ດຽວນີ້ເປັນນາຍພົນ ເປັນໂຄໂລເນນ ໂກມັນດັງ ຊິຕ່າງຫຍັງກັບບັກເຖົ້ານີ້? ເມື່ອກີ້ເຮົາຟັງໝົດ ພວກຜູ້ຫຼັກຜູ້ໃຫຍ່ ເຈົ້າໆນາຍໆ ເຂົາເຮັດກັນມາ ມັນເປັນຄົນຕັ້ງຕົວເປັນໃຫຍ່ເອງ. ແລະ ແລ້ວມື້ວານນີ້ມີຫຍັງເກີດຂຶ້ນ? ແລ້ວຕອນເຊົ້ານີ້ມີຄົນສົ່ງເຂົ້າມາ ມີຄົນສົ່ງເຂົ້າມາ ເຮົາຊິໄດ້ມາສຳຜັດກັບເຈ້ຍໂຕນີ້. ເອົາລະ ຕຸເລາະຊິດຶງເຂົ້າມາບາດນີ້. ອັນນີ້ບໍ່ໄດ້ຕັດຕໍ່ນະ ບໍ່ໄດ້ເຮັດນະ ໂອເຄ ເພື່ອໃຫ້ທຸກຄົນໄດ້ເຫັນນຳກັນ. ຊິດຶງຕື່ມອີກ ໂອເຄ ອ້າວ ດຶງເຕັມໆລະ. ເຮົາມາອ່ານ ເຫັນຕົວຊື່ຢູ່ນີ້ວ່າ ຄຳຜຸຍ ສີສະຫວັດດີ. ອັນນີ້ຢູ່ເຟສບຸກ ແລ້ວມັນເອົາໄປໃສ່ມື້ວານນີ້ ເບິ່ງດູແມ່ນມື້ວານນີ້ແທ້ບໍ່? ຢູ່ນີ້ນີ້ແມ່ນ 8 ໂມງ 6 ນາທີ PM ເປັນຕອນແລງ. AT&T ແມ່ນໂທລະສັບຂອງຜຸຍ ແລະ ຜຸຍເອົາໄປໃຊ້ໃສ? ອັນນີ້ໂຕລອບໍ່ຮູ້ ແຕ່ມີຄົນສຳຄັນສົ່ງມາ. ມື້ເຊົ້ານີ້ຕື່ນມາ 5 ໂມງເຄິ່ງ ເຫັນ. ເອົາລະ ເຮົາມາເຂົ້າໃສ່ເນື້ອໃນ ພວກເພິ່ນຖ່າຍມາບໍ່ໝົດນີ້ ແຕ່ວ່າເຮົາເອົາຕາມທີ່ເຮົາເຫັນນະ ຈັບ ແລະ ພະລາຊະບັນລັງກໍຖືກໂຄ່ນລົ້ມໄປແລ້ວ ແຕ່ການຕໍ່ສູ້ເພື່ອຟື້ນຟູຄືນ ພະລາຊະບັນລັງກໍຍັງດຳເນີນໄປຢູ່ ໂດຍປະຊາຊົນລາຊະດອນຜູ້ຈົງຮັກພັກດີ Loyalist ແລະ ຄະນະທີ່ບໍ່ຍອມຮັບຮູ້ທຸກໆປະຕິບັດການຂອງພວກກະບົດ ໃນການໂຄ່ນລົ້ມພະລາຊະບັນລັງ ແລະ ກໍຈັບກຸມພະເຈົ້າຊີວິດທີ່ຜິດກົດໝາຍ ແລະ ອີກຫຼາຍໆກຸ່ມທີ່ ພວກທີ່ກຳລັງຕໍ່ຕ້ານກັບກຸ່ມກະບົດຊາດ ສປປ ລາວ ຫວຽດນາມ ກໍຄືໝາຍເຖິງກຸ່ມເຈົ້າວັງນາກ ສຸວັນນະພູມາ ສຸພັນນະວົງ ສົມທົບກັນຮັບໃຊ້ແຜນຍຶດຄອງຂອງກຸ່ມລາວຫວຽດ ໄກສອນ ໜູຮັກ ຄຳໄຕ. ອັນນີ້ແມ່ນມາຈາກຄຳຜຸຍ ສະຫວັດດີ ເປັນຄົນຂຽນ ກໍຄືນາຍົກລັດຖະມົນຕີພະລາຊະອານາຈັກລາວພັດຖິ່ນ. ເອົາລະ ບັດນີ້ເຮົາມາອ່ານໂຕນີ້ລະ ໂຕນີ້ກັບໂຕນັ້ນມັນຄ້າຍໆກັນ ແລ້ວແມ່ນໂຕດຽວກັນ ແຕ່ວ່າໂຕລອຊິເອົາຂຶ້ນມາແມ່ນໂຕນີ້ໃຫ້ມັນເຕັມໆເລີຍບາດນີ້. ໂຕນັ້ນແມ່ນຕໍ່ໂຕນີ້ ແລະ ໂຕນັ້ນນະບໍ່ໝົດ ແຕ່ໂຕນີ້ແມ່ນໂຕທີ່ວ່າໂຕລອຢາກໃຫ້ພວກເຮົາທຸກຄົນໄດ້ມາເຫັນກັນວ່າ ຜຸຍ ຄຳຜຸຍ ສະຫວັດດີ ນາຍົກລັດຖະມົນຕີພະລາຊະອານາຈັກລາວພັດຖິ່ນ ໄດ້ຂຽນຫຍັງລົງໄປ ມື້ວານນີ້ ແລະ ມື້ເຊົ້ານີ້ອອກ ແລະ ຄົນສົ່ງມາ ຂຽນດັ່ງຕໍ່ໄປນີ້ ເຮົາໄດ້ຮັບຊາບວ່າໃນອາທິດກ່ອນນີ້ ໃນອາທິດກ່ອນນີ້ ມົ້ງເງຍຕູລໍ ໄດ້ຖືກເຈົ້າໜ້າທີ່ທີ່ກ່ຽວຂ້ອງໄປເຖິງຕົວແລ້ວ ຢູ່ທີ່ບ້ານພັກເມືອງໂອມາຮາ ລັດເນບຣາສກາ ແລະ ຈາກການສອບປາກຄຳໃນເບື້ອງຕົ້ນ ກໍໄດ້ຄຳຕອບວ່າ ຜູ້ກ່ຽວມີບັນຫາສຸຂະພາບທາງຈິດ ຫຼື ຈິດວິກົນຈະລິດ ຫຼື ຈິດພິການ ເປັນບ້າ ຖືກເປັນຂໍ້ແກ້ຕົວເພື່ອລຶກຄວາມຜິດ ເຊິ່ງທາງການຍັງດຳເນີນສືບຕໍ່ຂະບວນການທາງກົດໝາຍ legal procedure ເພື່ອຊອກຫາຂໍ້ມູນຕໍ່ໄປອີກ. ຂອບໃຈ ແລະ ລາຍລະອຽດຈະນຳມາສະເໜີຕໍ່ຜູ້ອ່ານຕື່ມອີກ. ເອົາ ຕອນນີ້ມາເບິ່ງໜ້າຕຸລໍດູ ແລະ ມາເບິ່ງການທີ່ຕຸລໍເອົາຂຶ້ນມາດູ. ແມ່ນຄືຄົນບ້າ ຄືຄົນເສຍຈິດ ຄືທ່ານນາຍົກລັດຖະມົນຕີພະລາຊະອານາຈັກລາວພັດຖິ່ນ. ທ່ານຄຳຜຸຍ ສະຫວັດດີ ກ່າວຫາບໍ່ລະ? ບໍ່ຄິດເລີຍ ຕຸລໍບໍ່ຄິດເລີຍວ່າ ນາຍົກລັດຖະມົນຕີພັດຖິ່ນຂອງຝ່າຍພະລາຊະອານາຈັກລາວ ທີ່ໃຊ້ກາທຸງຊ້າງສາມຫົວ ສາມາດກ່າວຫານ້ອງນຸ່ງລູກຫຼານຂະໜາດນີ້? ແລ້ວຕຸຫຼໍຂໍຖາມ ແລະ ຂໍບອກໃຫ້ທຸກໆຄົນວ່າ ຂໍຖາມນີ້ ຖາມໄປຍັງທ່ານນາຍົກລັດຖະມົນຕີພະລາຊະອານາຈັກລາວພັດຖິ່ນວ່າ ຫຼັກຖານຢູ່ໃສ? ຫຼັກຖານຢູ່ໃສ? ເຈົ້າໜ້າທີ່ມານີ້ ມາບ້ານຕຸຫຼໍ ແລ້ວຢູ່ໃສລະ? ໜັງສືຈາກຕຳຫຼວດ ໜຶ່ງ ສອງ ຢູ່ໃສໜັງສືຈາກນາຍໝໍຢັ້ງຢືນວ່າຕຸຫຼໍຄົນນີ້ເປັນບ້າ? ເອົາລະ ທຸກຄົນເອີຍ ເຮົາມາຮູ້ໄດ້ແລ້ວ ຕຸຫຼໍມາຊຸດນີ້ນີ້ ເຮັດໃຫ້ເຮົາຮູ້ແຈ້ງເຫັນຊັດເລີຍວ່າ ຝ່າຍຂົວ ຜູ້ຫຼັກຜູ້ໃຫຍ່ ຕັ້ງແຕ່ສູງລົງຮອດຕ່ຳ 44 ປີມານີ້ ເປັນຫຍັງຈຶ່ງບໍ່ໄປບໍ່ມາໃນການຕໍ່ສູ້? ແລກໆເຮົາຄິດວ່າແມ່ນ ບກ ບຂ ຄືພວກທະຫານບ້າ ໂດຍທີ່ວ່າຕົວເອງບໍ່ແມ່ນທະຫານ ມາອ້າງຕົວ ໃສ່ຊຸດເຕັມໆ ນາບຂູ່ ບໍ່ແມ່ນນາບຂູ່ແຕ່ຕຸຫຼໍນະ ນາບຂູ່ຜູ້ອື່ນກ່ອນມານາບຂູ່ຕຸຫຼໍ. ແລ້ວຕອນນີ້ແມ່ນນາຍົກຊະດ້ວຍ. ໂອ້ໂຫ ແລ້ວບັດນີ້ຈື່ບໍ່ທີ່ຕຸຫຼໍເວົ້າເຖິງວ່າ ມື້ວານນີ້ ຊິໄດ້ເອົາພາບຂຶ້ນມາ ແມ່ນຕົວະ ຕຸຫຼໍເຮັດຕ້ອງມີຫຼັກຖານ ຕ້ອງມີຫຼັກຖານ ຖ້າບໍ່ມີຫຼັກຖານ ຕຸຫຼໍບໍ່ເຮັດ. ແລ້ວເຮົາມາເບິ່ງຫຼັກຖານເພີ່ມເຕີມວ່າ ຕູ້ຜຸຍ ຫຼືວ່ານາຍົກຄົນນີ້ຢູ່ກັບໃຜ? ຕອນນີ້ເຮົາມາເບິ່ງດີໆນະ ເຮົາມາເບິ່ງດີໆນະ ເຮົາບໍ່ໄດ້ຢຽບຢຽດນະ ຢູ່ກັບໃຜ? ອັນນີ້ແມ່ນຢູ່ສະຖານທີ່ໃດ? ພວກເຈົ້າຢາກໃຫ້ຂ້ອຍອະທິບາຍອີກບໍ່ລະ? ນີ້ ຕູ້ຜຸຍຢູ່ນີ້ ເຈົ້າສະຫວາດຢູ່ນີ້ ອັນນີ້ແມ່ນໃຜ? ເຄວິນ ລັດຕະນະກອນ ອັນນີ້ແມ່ນພໍ່ຮັກຂອງເຄວິນ ລັດຕະນະກອນ ແລະ ຄົນຈັບໄມນີ້ແມ່ນໃຜ? ແມ່ນອິງທະວາ ປະທານວັດ ເຂົາໃຊ້ວັດພະແກ້ວຢູ່ນອດຄາໂຣໄລນາ ມາທຳພິທີການປະຊຸມກັນ ໃຊ້ສະຖານຂອງວັດມາຊ້ອມລົບ. ອັນນີ້ບໍ? ອັນນີ້ຢູ່ປະເທດອາເມລິການະ. ນອກຈາກນັ້ນ ນອກຈາກນັ້ນມີຫຍັງອີກ? ນອກຈາກນັ້ນ ບັດນີ້ເຮົາມາເບິ່ງວັດ ວັດຊື່ຫຍັງແທ້ໆ? ອໍ ວັດນີ້ຊື່ວ່າ ວັດພະແກ້ວເນລະມິດ ຢູ່ນອດຄາໂຣໄລນາ. ແລ້ວເຮົາມາເບິ່ງອີກທີໜຶ່ງວ່າ ພວກເພິ່ນຮັບພະຈາກປະເທດລາວ ພະອົງນີ້ ເອົ້າ ເຮົາວ່າເຮົາບໍ່ມັກຄອມມູນິດ ບໍ່ມັກລາວແດງ ແຕ່ວ່າກາທຸງຊາດສາມຫົວກັບພວກເພິ່ນເປັນຄົນເຮັດຊະເອງ. ແມ່ນຍ້ອນຫຍັງ? ໝາຍຄວາມວ່າງາໃດສຸກກິນງານັ້ນ. ອາຮາ ມັນບໍ່ແມ່ນວັດໂຕດຽວນີ້ ມັນບໍ່ແມ່ນພວກເພິ່ນກຸ່ມດຽວເຮັດ ຫຼາຍໆກຸ່ມບັດນີ້. ນາຍົກຂຶ້ນໄປໃສ່ຜູ້ສຳເລັດລາຊະການແຜ່ນດິນ. ຕາມລົງມາ ຜູ້ບໍ່ເຄີຍເປັນທະຫານມາອ້າງຕົວວ່າເປັນທະຫານພະລາຊະອານາຈັກລາວ ເປັນຕາຢ້ານເດ້ນະ. ແຕ່ພວກເພິ່ນວ່າ ຊ່ວຍ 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 ຮັກຊາດບ້ານເມືອງ ຕາຍ. ຕອນນີ້ເຮົາເຫັນແຈ້ງແລ້ວບໍ່ ຫຼືຍັງ? ເຮົານີ້ນະ ຮັກຊາດບ້ານເມືອງແທ້ໆລະ. ຝ່າຍຂວາເຮົານີ້ ໂອ້ໂຫ ແລ້ວເມື່ອວານນີ້ຕຸຫຼໍ່ໄດ້ເອົາອັນນີ້ຂຶ້ນມາ ຊິອ່ານຕາມອັນນີ້ໃຫ້ຟັງ ເພາະວ່າຕຸຫຼໍ່ຄົນນີ້ບໍ່ໄດ້ກ່າວຫານະ ບໍ່ໄດ້ກ່າວຫາ. ເຮົາເອົາຄວາມຈິງໆມາເວົ້າກັນ. ເປັນຫຍັງກາທຸງຊ້າງສາມຫົວນີ້ ໄປຂໍໜັງສືວ່າເປັນທຸງມໍລະດົກ ແລ້ວພວກເພິ່ນເອົາມາເພິ່ງກັບທຸງອາເມລິກາ ແລ້ວມາບອກວ່າເພິ່ນເປັນນັກຕໍ່ສູ້ວ່າຊັ້ນ ໄປຕັ້ງສະມາຄົມຕໍ່ສູ້. ແຕ່ເຮົາມາເບິ່ງໜັງສືແທ້ໆ ແມ່ນ Non-Profit Organization. ແລ້ວເຮົາມາເບິ່ງດູ ທີ່ເພິ່ນພາກັນຂຽນວ່າໃດ. ອັນນີ້ແມ່ນລາວປະຊາທິປະໄຕວ່າຊັ້ນຂຽນ. ອ່ານເທື່ອໜຶ່ງອີກໃຫ້ຟັງນະ. ຄືເອົາຄວາມຈິງມາເລົ່າສູ່ຟັງກັນແທ້ ພວກໂລ້ນຜ້າເຫຼືອງ ກໍແມ່ນອາຈານນະ ເປັນເຄື່ອງມື ມັນເປັນເຄື່ອງມືໃກ້ພວກໂຈນປ່າຂີ້ຂ້າແກ້ວ. ແຕ່ລະປີມັນຕ້ອງເອົາເງິນໄປສົ່ງໃຫ້ພັກລັດ ເພາະລາວນອກມັນຈ້າ. ອັນນີ້ເຂົາດ່າກັນເອງນະ ບໍ່ແມ່ນຕຸຫຼໍ່ນະ. ລາວເສລີ ປະຊາທິປະໄຕເປັນຄົນຂຽນນະ. ພາກັນຫຼົງທາງ ເຖົ້າມາແລ້ວຢ້ານຕາຍ ຕອນຕ້ອງເຮັດບຸນ ເອົາເງິນໄປໃສ່ວັດ. ຕຸຫຼໍ່ຊິບໍ່ອ່ານຜິດແລ້ວນະ ເພາະວ່າມັນຂຽນຜິດ. ຕຸຫຼໍ່ອ່ານໃຫ້ມັນຖືກ. ເອົາເງິນໄປໃສ່ວັດ ແລ້ວເອີ້ນພະມາແຕ່ ສປປ ລາວ ບໍ່ເຂົ້າໃຈ. ບ້າພາກັນສ້າງວັດ ພະຢູ່ເຮືອນບໍ່ພາກັນຮັກສາ ແຕ່ມາເປັນບ້ານຳໂລ້ນຜ້າເຫຼືອງມາແຕ່ລາວ ສ້າງຄວາມແຕກແຍກ. ແຕ່ກ່ອນບໍ່ມີວັດກໍຄືບໍ່ແຕກກັນ ດຽວນີ້ມີວັດ ກັດກັນຮ້າຍກວ່າໝາ. ຂ້ອຍບໍ່ໄດ້ດ່ານະ ຂ້ອຍອ່ານຕາມນະ. ໃຜກະວ່າມັນ ສັນກະວ່າຕອນ ສານກະວ່າຕອນ ສຸດທ້າຍຖືກຫຼອກໄປຕາຍຈົນໝົດ ຄືອ້າຍບັກຟາລີຫັ້ນລະ. ພະກະຂາຍສັດ ພະກະຂາຍວັດ ເອົາເງິນເຂົ້າຖົງ ປະໃຫ້ກຳມະການຜິດກັນເອງ ເກີດຂຶ້ນຫຼາຍແຫ່ງມາແລ້ວເດີ. ຖ້າຕາຊີລົດຂາຍ ໝາຍຄວາມວ່າບັກອີງນີ້ນີ້ ຊິປະກາດຊິຊື້ລົດໄຖ ຜູ້ຂ້າຂໍອອກນຳແຫ່ງໜຶ່ງ ແລ້ວຕາເປັນຜູ້ອາສາສະໝັກ ເປັນຄົນຈ່າຍໃຫ້ອີກ. ແລ້ວໂຕຕໍ່ໄປນະ ລາວຂາວ ຜູ້ຮັກສາ ຂຽນຕອບໃຫ້ລາວປະຊາທິປະໄຕວ່າ ເວົ້າຖືກໃຈຫຼາຍເດີ ທ່ານລາວປະຊາທິປະໄຕ. ເປັນຫຍັງຊາວພຸດອົບພະຍົບເຮົາຈຶ່ງໄປເຊີນເອົາພະຄອມມູນິດມາຢູ່ວັດ? ສາເຫດໜຶ່ງກໍເພາະລາວຜູ້ຮັກຊາດ ບໍ່ມີໃຜອາສາສະໝັກເຂົ້າມາບວດ. ຜູ້ບໍ່ບວດກໍເຂົ້າແຕ່ວົງໄພ້. ຜູ້ຫຼັກຜູ້ໃຫຍ່ບໍ່ສົນໃຈນຳວັດ ນັ້ນລະຄືຈຸດອ່ອນຂອງພວກເຮົາ. ລາວຂາວສ້າງວັດຂຶ້ນເພື່ອຈຸດປະສົງຫຍັງ? ເທື່ອໜ້າມີເວລາຈະເລົ່າສູ່ຟັງ. ໃຫ້ເວົ້ານຳໝູ່ຄູ່ລູກຫຼານ ຂໍແຜ່ເງິນການສົ່ງມາຊື້ ມາເດີ ຊື້ລົດດຸດໃຫ້ໄດ້ ຂອບໃຈ. ບັດນີ້ລາວຂາວຂຽນຕໍ່ໄປ. ເພິ່ນມາໄດ້ 2 ປີແລ້ວ ຍ້ອນຮູ້ຈັກຮັກແພງກັນມາແຕ່ 1987 ພຸ້ນ. ກະດຽວວ່າຊິຖາມ ມື້ໃດຊິສົ່ງເງິນມາຊື້ລົດດຸດ. ປະຊາທິປະໄຕໃນລາວ. ໂອ້ ຕາຍ. ດຽວນີ້ເຮົາມາຮູ້ຈາກຕ່ຳໄປຫາສູງ ລະສູງມາຫາຕ່ຳ ລະພວກນັກການເມືອງ ແກນນຳ ທະຫານ ນັກການເມືອງລາວ ນັກປະຕິວັດລາວ ລວມໃສ່ ໂອ້ໂຫ ນາຍົກລັດຖະມົນຕີ ຕອນນີ້ ແລະ ບາດນີ້ເປັນຫຍັງ 44 ປີ ລວມຕົວກັນບໍ່ໄດ້? ອາເມລິກາບອກວ່າ ກູໃຫ້ SR 240 ເດີ ສູໄປລວມຕົວກັນເດີ ວ່າຊັ້ນ. ຫ້າແດກມັນ ມັນບໍ່ສົນໃຈ ມັນໄປເອົາພະມາໂກຍກິນ ເອົາທຸງກາຊ້າງສາມຫົວມັນ ເອົາໄປເພິ່ງຢູ່ໃນວັດ. ອາຮະ ບັກບໍ່ເປັນທະຫານກໍໃຫ້ມັນໃສ່ເສື້ອຜ້າທະຫານ ຄືທະຫານກ້າ. ບັກບໍ່ເປັນນັກຂ່າວກໍອອກຊ່ອງທີວີຕ່າງໆ. ເຮັດໄປລະເຮັດມາ ບໍ່ມີເງິນ. ເອົາລະ ບັດນີ້ເຮົາເຂົ້າມາໃສ່ລາວໂອເວີຊີ ລາວໂອເວີຊີ ຈື່ບໍ່? ຍ້ອນກັບຄືນໄປ 4 5 6 ປີທີ່ແລ້ວ ລາວໂອເວີຊີ ເມື່ອກີ້ພວກເຈົ້າເຫັນແສງຈິດດາລາຍແລ້ວນະ ມີລາວຄໍເນີ ແລ້ວຕໍ່ມາມີລາວໂອເວີຊີ ແລ້ວອີນາຍເຖົ້ານີ້ ຂ້າພະເຈົ້າກໍບໍ່ຮູ້ ແຕ່ວ່າຊຸບຊິບຊຸບຊິບອອກມາວ່າ ອີນາຍເຖົ້ານີ້ກັບນາຍົກລັດຖະມົນຕີ ພະລາຊະອານາຈັກລາວ ມີຄວາມໃກ້ກັນ ເປັນຍາດກັນ ຫຼືວ່າເປັນຄົນພວກດຽວກັນ. ເອົາ ຕອນນີ້ລາວນອກເຮົາ ນ້ອງນຸ່ງລູກຫຼານເຮົາ ປະຊາຊົນລາວເຮົາ ເຮົາຊິມາຄິດກັນແນວໃດ? ອັນນີ້ຕູ້ຫຼໍ່ຂໍຝາກໃຫ້ທຸກໆຄົນເລີຍນະ. ເຮົາຄວນໄປນັບຖືພວກເພິ່ນກັບກາທຸງຊ້າງສາມຫົວອີກບໍ່ລະ? ຈື່ບໍ່ ເມື່ອກີ້ຕູ້ຫຼໍ່ເວົ້າ ລະກັບຕູ້ຫຼໍ່ເຄີຍເອົາອັນປຶ້ມກ່ອນ 2 ທັນວາ 1975 ເຈົ້າຊີວິດ ສີສະຫວ່າງວັດທະນາ ໄດ້ອ່ານໃບລາອອກຈາກບັນລັງ. ຫວ່າງກີ້ນີ້ເຮົາກໍຟັງຄລິບແລ້ວ ແລ້ວລົບລ້າງບັນລັງໄປແລ້ວ ເຫັນບໍ່? ໝາຍຄວາມວ່າ ມຶງເປັນພວກເພິ່ນວ່າຊີ້ຊະເນາະ. ລາຊະວົງຮົ່ມຂາວກໍເປັນປະຊາຊົນທຳມະດາຄືເຈົ້າກັບຂ້ອຍ ແມ່ນຕົວະ. ແຕ່ພວກເພິ່ນພາກັນຕັ້ງເຄື່ອນມາ ແລ້ວເຈົ້າຊີວິດພັດຖິ່ນ ເພິ່ນເຄີຍຂໍຮ້ອງບໍ່ລະ? ປະຊາຊົນລຸກຂຶ້ນເດີ ເຮັດຄືເຈົ້າຊີວິດຂອງກຳປູຊາບໍ່ລະ? ເຮັດຄືຜູ້ນຳຂອງກຳປູຊາບໍ່ລະ? ບໍ່. ລວມໃສ່ພວກເຈົ້າໆນາຍໆ ພວກແກນນຳ ພວກນາຍົກ ອາຫາ ເອົາ ເຮົາໄປຟັງໂຕນີ້ກ່ອນ. ໂອ້ ເຮົາໄປເບິ່ງເພິ່ນລີລາກ່ອນເນາະ. ໂອ້ ນາຍເຖົ້ານີ້ນີ້ລີລາງາມ ງາມ ສຸດແມ່ສຸດໂຄດມັນເລີຍ. ຈົນລືມ ແລະ ບໍ່ສົນໃຈໃນຊາດກຳເນີດຂອງຕົນ. ແຜ່ນດິນຂອງເຮົາ ລາວທຸກເຜົ່າພັນ ລາວຖືກຜູກພັນ ຢ້ຳມາເລີຍ ມີສັນເສີນໃຫ້ເສີດນາມເປັນແບບຢ່າງໄວ້ ຈາລຶກໃນປະຫວັດສາດລາວ ຂ້າຈຶ່ງຂຽນເພງນີ້ຍົກນາງໄວ້ ນ້ອງຍິງຜູ້ຊື່ວ່າແສງອະລຸນ ແມ່ນແລ້ວ ນ້ອງຄືແສງອະລຸນ ມືໃໝ່ ໂອ້ ມືຂ້ອຍນີ້ອ່ອນຢູ່ບໍ່? ແມ່ນແລ້ວ ເມື່ອກ່ອນເຄີຍຟ້ອນຢູ່ ອະລຸນຮຸ່ງຂອງຊົນຊາດອ້າຍດາວ ທີ່ກຳລັງຈະກ້າວເຂົ້າສູ່ຍຸກລາວຈະສີວິໄລ. ແຕ່ ແຕ່ ໂອ້ ມັນຍາວແທ້ຫວາ ຍາວມາເລີຍນະ ໂອ້ ຍາວ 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 ເລີຍວ່າສັ້ນໆ. ເອົາລະ ລາຍການຂອງເຮົາເປີດຂຶ້ນມາແລ້ວ. ລາວເອົາໄປເສ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ແສງອະລຸນ ພົມມະລິນ ເປັນພິທີກອນໃນລາຍການແມ່ຍິງລາວ. ມື້ນີ້ກະເດືອນ 12 ວັນທີ 20 ປີ 2019 ກະເປັນວັນສຸກ. ລາວໂອເວີຊີທີວີ ເປັນທີວີຂອງພີ່ນ້ອງປະຊາຊົນລາວເຮົາທຸກຄົນ ທີ່ຮ່ວມຈິດຮ່ວມໃຈ ຮ່ວມເງິນຮ່ວມຄຳມາເປີດເປັນສະຖານີ ເພື່ອການຕໍ່ສູ້ກູ້ເອົາປະເທດຊາດບ້ານເມືອງຂອງພວກເຮົາ ທີ່ເຈັບແກວຄອມມິວນິດມັນມາຍຶດຄອງປະເທດລາວເຮົາແລ້ວ ເຮັດແນວໃດເຮົາຊິໄດ້ຊ່ອຍພີ່ຊ່ອຍນ້ອງເນາະ. ສະຖານີລາວໂອເວີຊີບໍ່ໄດ້ຂຶ້ນຢູ່ກັບອົງການໃດ ແລະກະເປັນຂອງປະຊາຊົນເນາະ ຜູ້ເຮົາໄດ້ອອກເງິນອອກຄຳ ຜູ້ຫ້າຜູ້ສິບ ໄດ້ຂຶ້ນມາເປັນສະຖານີ. ແຕ່ວ່າໃນນາມຂອງຜູ້ຂ້າກັບທ່ານຄຳພຸກເນາະ ກະເປັນອາສາສະໝັກມາເວົ້າຢູ່ໃນສະຖານີ ກະຢາກໃຫ້ພີ່ນ້ອງໄດ້ຮັບຮູ້ວ່າ ແຕ່ລະເດືອນຫັ້ນ ເຮົາກະສ່ຳວ່າໃຈຊິຂາດເນາະ ແຕ່ລະເດືອນກະໄດ້. ບັດນີ້ຜູ້ຂ້າກັບທ່ານຄຳພຸກນີ້ ໃຈຊິຂາດ ກະຊ່ອຍກັນມາແລ້ວ ແຕ່ມາເຫັນແລ້ວວ່າ ເຮົາກະຊ່ອຍມາຕະຫຼອດ 100 ໜຶ່ງ 200 ເນາະ. ບັດນີ້ກະມາອອກກັນຜູ້ລະ 300 ກະຍັງບໍ່ພໍຢູ່ແລ້ວ ແລະຄິດວ່າຄືຊິເຖິງເວລາແລ້ວ ພວກເຮົາອາດຈະໄດ້ຢຸດແລ້ວເນາະ ສິ້ນປີແລ້ວເນາະ ເພາະວ່າເດືອນຕໍ່ໄປນີ້ ເດືອນຕໍ່ໄປນີ້ ເງິນກະຍັງບໍ່ຄົບ ບໍ່ເຂົ້າແລ້ວ ມັນບໍ່ໄດ້ແລ້ວ ໃນການຕໍ່ສູ້ນີ້ ເຮົາກະບໍ່ແມ່ນຊິມາເວົ້າເພື່ອຜົນປະໂຫຍດຂອງເຮົາ ກູລະສົງສານ ເພື່ອປະເທດຊາດບ້ານເມືອງ ເພື່ອຜູ້ໃດທີ່ຄິດວ່າໂຕເອງເປັນປະຊາຊົນຄົນລາວຜູ້ໜຶ່ງທີ່ຢາກຊ່ອຍພີ່ນ້ອງປະເທດລາວ ຢູ່ໃນປະເທດລາວເນາະ. ບໍ່ມີສະຖານີໃດທີ່ວ່າ ເຮົາໄດ້ປ່ອຍໂອກາດ ໄດ້ໃຫ້ຄວາມຄິດຄວາມເຫັນກັນເຂົ້າມາເນາະ. ອັນນີ້ເຮົາກະເຫຼືອບ່າກວ່າແຮງ ເພາະວ່າສະໄໝແຕ່ກີ້ສະມາຊິກເຮົາຫຼາຍແທ້ໆ ເຮົາກໍບໍ່ເດືອດເນື້ອຮ້ອນໃຈ ເພິ່ນກໍຊ່ອຍກັນເຂົ້າມາ. ບັດນີ້ໃນເມື່ອມັນບໍ່ມີດາວທຽມແລ້ວເນາະ ບາດນີ້ດາວທຽມຫັ້ນສ່ວນຫຼາຍມີແຕ່ຜູ້ເຖົ້າ ຜູ້ເພິ່ນອອກເງິນອອກຄຳຊ່ອຍເຮົາ. ບັດນີ້ດາວທຽມບໍ່ມີ ເພິ່ນກໍເບິ່ງບໍ່ເປັນ ແລ້ວເພິ່ນກໍຫາຍໄປແລ້ວ ຊິໃຫ້ເພິ່ນຊ່ອຍເຮົາຄືເກົ່າ ມັນກໍເປັນໄປບໍ່ໄດ້. ບາດນີ້ມີແຕ່ວ່າ ເມື່ອເຮົາໃຫ້ຄວາມສະດວກສະບາຍ ພວກເບິ່ງນຳມືຖອກມືຖື ເຮົາກໍຕ້ອງໄດ້ມາເສຍເງິນນຳເວັບຊອກເວັບໄຊນຳແດ່ ນຳເສຍນັ້ນເສຍນີ້ ເຮົາກໍເສຍເຂົ້າໄປ ເສຍໝົດສຸດຄວາມສາມາດ ແລະ ຄິດວ່າຜູ້ຂ້ານີ້ລະເປັນຄົນເວົ້າເອງ ວ່າເຮົາສູ້ມາໝົດຄວາມສາມາດແລ້ວ ທ່ານຄຳພຸກເອີຍ ຜູ້ຂ້າກໍຊ່ອຍ ຜູ້ຂ້າກໍກິນເງິນເຖົ້າ ທ່ານຄຳພຸກກໍຍັງບໍ່ທັນໄດ້ກິນເງິນເຖົ້າ ຄັນວ່າພວກເຮົານີ້ມີຮັ່ງ ມີພາກັນຮັ່ງຊະເນາະ ມີເງິນມີຄຳຫຼາຍນີ້ກໍຊິອອກເອງຊຸເທື່ອຢູ່ ແຕ່ວ່າເຮົາອອກເອງປະຈຳເປັນປີຢູ່ນີ້ ມັນກໍບໍ່ໄຫວ ຄ່ານ້ຳມັນລົດກໍເດືອນໜຶ່ງກໍແປວ່າເປັນ 200 ແລ້ວ ທ່ານຄຳພຸກກໍໄກເນາະ ບ້ານລາວກໍໄກ ບ້ານຜູ້ຂ້າກໍໄກ ແລ້ວເຂົ້າມາສູນກາງ ແມ່ນຢູ່ ທຸກຄົນ ບາງຄົນກໍຄິດວ່າຊິມາເປີດເຮັດຫຍັງ ເປັນຢູ່ໃນສະຖານີ ໃຫ້ໄປເປີດຢູ່ໃນອັນເຮືອນໃນຊານ ຢູ່ໃນຕະຫຼາດ ເວົ້າງ່າຍຢູ່ ເວົ້າງ່າຍຢູ່ ແຕ່ມັນເຮັດບໍ່ໄດ້ ເຮົາຕ້ອງເຮັດຕາມທີ່ວ່າເຮົາມີສະຖານີ ເພື່ອວ່າພີ່ນ້ອງສົ່ງເງິນສົ່ງຄຳ ມັນກໍມີສູນກາງຂອງມັນ ແລະ ພວກເຮົາເຮັດນີ້ບໍ່ແມ່ນວ່າເຮັດລ້າໆ ເຮົາກໍມີໃບອັນນ່າ ປະກາດຢູ່ໃນນີ້ ໃຫ້ພວກທ່ານເບິ່ງເດີ ຢູ່ທາງຂ້າງຜູ້ຂ້ານີ້ ປີໜຶ່ງຕ້ອງເສຍໄດ້ເປັນລາຍເຊັນໄດ້ຫັ້ນນະ ເປັນລາຍເຊັນໄດ້ ປີໜຶ່ງເຮົາຕ້ອງເສຍແທັກໃຫ້ເຂົາເຈົ້າຫັ້ນ 800 ເຫັນບໍ່? ບໍ່ແມ່ນວ່າຢູ່ບໍ່ຢູ່ ເຖິງພວກເຮົາບໍ່ແມ່ນນັກການເມືອງ ເຮົາກໍຕ້ອງໄດ້ມີລາຍເຊັນຂອງເຂົາເຈົ້າອອກມາ ອັນນີ້ເວົ້າແບບອັນນ່າ ສະບາຍໆເນາະ ວ່າຊັ້ນຊະໄປ ບໍ່ແມ່ນຢູ່ບໍ່ຢູ່ ເຖິງວ່າຊິເປັນຂອງປະຊາຊົນ ບໍ່ແມ່ນຜູ້ຂ້າກັບທ່ານຄຳພຸກມາແລ້ວມາເວົ້າໄດ້ໃດ ມັນຕ້ອງມີກົດລະບຽບຂອງເຂົາ ບາດນີ້ຄັນຊິເອົາໄປໃສ່ຢູ່ໃນກະລາເຮືອນໃຜຜູ້ໃດຜູ້ໜຶ່ງນີ້ ມັນກໍບໍ່ໄດ້ ກົດເກນຂອງເຂົາ ເຂົາກໍບໍ່ໃຫ້ເຮັດຄືກັນ ເຂົາວ່າເຈົ້າຕ້ອງມີບ່ອນຂອງເຈົ້າ ເຈົ້າຕ້ອງໃຊ້ທີ່ຢູ່ໂຕນີ້ ເຫັນບໍ່? ບາດເທື່ອພີ່ນ້ອງສົ່ງເງິນສົ່ງຄຳກໍເຂົ້າມາຢູ່ໂຕນີ້ ເຫັນບໍ່? ທຸກສິ່ງທຸກຢ່າງເຮົາຕ້ອງເຮັດຕາມລະບຽບເຂົາ ບາດເທື່ອເຮົາເຮັດຜິດມາ ເຂົາກໍເອົາເລື່ອງຜູ້ຂ້າກັບທ່ານຄຳພຸກສອງຄົນ ອັນນີ້ຈະອະທິບາຍໃຫ້ຟັງເນາະ ແມ່ນຢູ່ ບາງຄົນວ່າຂ້ອຍເຮັດຢູ່ເຮືອນກໍໄດ້ ເຮັດໄດ້ ຜູ້ຂ້າກໍເຮັດໄດ້ ແຕ່ເຈົ້າຕ້ອງມີສູນຂອງເຈົ້າທີ່ຊິສົ່ງໄປຫາບ່ອນເຈົ້າຊິອອກຫັ້ນ ຜູ້ຂ້າໃຊ້ໄອແພັດຢູ່ບ້ານເວົ້າກໍໄດ້ ແຕ່ວ່າສູນບ່ອນເຈົ້າຊິອອກນີ້ຢູ່ໃສບາດ ມັນກໍຕ້ອງມີບ່ອນເອົາອອກຊັ້ນຕົວະ ເຫັນບໍ່? ມັນເວົ້າງ່າຍຢູ່ ແຕ່ມັນຟັງຍາກ ເຫັນບໍ່? ບໍ່ຄິດເຫັນໃຈ ຜູ້ຂ້ານີ້ເວົ້າຊື່ໆ ຄ່າໄຟນີ້ກໍພະຍາຍາມປະຢັດແລ້ວ ເຮັດແຕ່ສອງມື້ອາທິດໜຶ່ງ ເຫັນບໍ່? ອິນເຕີເນັດກໍຈຳເປັນຕ້ອງໄດ້ເສຍ ໂອ້ຍ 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 ການໄປການມາທຸກສິ່ງທຸກຢ່າງ ຄິດວ່າສະຫຼຸບແລ້ວ ປີ 2020 ນີ້ ຄືຊິບໍ່ເກີດແລ້ວ ຄືຊິຕໍ່ບໍ່ໄດ້ແລ້ວ ຖ້າວ່າບໍ່ມີສະປອນເຊີ. ຄຳວ່າສະປອນເຊີຫັ້ນແມ່ນໃຫ້ເພິ່ນຮັບຮອງແຕ່ລະເດືອນໃດ ຄວາມໝາຍຂອງຜູ້ຂ້າ ແຕ່ສະມາຊິກທີ່ຍັງມີຫ້າຄົນ 10 ຄົນນີ້ ເພິ່ນກໍສົ່ງມາທຳມະດາ ແມ່ນພໍໄດ້ເຈືອກັນໄປ ເຫັນບໍ່? ເວົ້າຊັ້ນຊະ ຄວາມໝາຍຂອງຜູ້ຂ້າ ແຕ່ວ່າຖ້າບໍ່ມີສະປອນເຊີ ມັນຍາກທີ່ສຸດ. ສະປອນເຊີຈະຕ້ອງຮັບຮອງວ່າແຕ່ລະເດືອນ ຂ້ອຍຕ້ອງສົ່ງມາໃຫ້ເຈົ້າໂລດ ເຫັນບໍ່? ອັນນີ້ຜູ້ຂ້າຈັ່ງຄ່ອຍເວົ້າວ່າສະປອນເຊີ. ຖ້າມີສະປອນເຊີຮອດ 10 ຄົນແລ້ວ ເພິ່ນໃຫ້ຜູ້ລະ 100 ກໍບໍ່ຕາຍ ເຫັນບໍ່? ເປັນຫຍັງວ່າບໍ່ຕາຍ? ເຮົາຕ້ອງມີພັນປາຍ ເອົ້າ 1300 ນີ້ຕ້ອງມີແລ້ວ. ຄັນວ່າໄດ້ 1000 ແລ້ວ ສົມມຸດເນາະ ໄດ້ 1000 ແລ້ວ ຜູ້ຂ້າກັບທ່ານຄຳພຸກກໍຊິມາອອກຜູ້ລະ 150 ມັນກໍຢູ່ໄດ້ແລ້ວເດ້ບາດນີ້ ເຫັນບໍ່? ກໍມັນກໍບໍ່ໜັກຜູ້ຂ້າຕົວະ ກັບທ່ານຄຳພຸກຕົວະ. ອັນນີ້ເຮົາເຮັດແລ້ວ ມານັ່ງເວົ້າຢູ່ຈັ່ງຊີ້ແລ້ວ ເຮົາພັດຍັງມາເສຍຢູ່ ແມ່ນເອົາອີ່ຫຍັງບາດນີ້? ພວກເຮົາກັບທ່ານຄຳພຸກນີ້ບໍ່ແມ່ນຢາກໄດ້ໜ້າໄດ້ບໍ່ ຢາກໄດ້ມີບ່ອນປາກບ່ອນເວົ້າ ເພື່ອຊ່ອຍພີ່ຊ່ອຍນ້ອງຢູ່ໃນປະເທດລາວ. ສຳລັບຜູ້ຂ້າກັບທ່ານຄຳພຸກນີ້ມີຢູ່ມີກິນແລ້ວ ກິນໄປຕາມສະພາບການ ເຫັນບໍ່? ຢູ່ໄດ້ ບໍ່ເປັນຫຍັງ ບໍ່ເດືອດເນື້ອຮ້ອນໃຈ ແຕ່ມັນໄດ້ເຮັດມາ 7-8 ປີແລ້ວ ກໍບໍ່ຢາກຢຸດນີ້ແຫຼະ. ແຕ່ຜູ້ຂ້າກໍຢາກເຫັນນ້ຳໃຈຂອງແຕ່ລະຄົນ ເງິນ 100 ນີ້ໃຫ້ບໍ່ໄດ້ບໍ່? ເວົ້າກັນຊະໄປ ເຮົາໄປກິນເຫຼົ້າຊື້ເຫຼົ້ານີ້ຫຼາຍກວ່າໃດ ຄວາມຮັກປະເທດຊາດບ້ານເມືອງ ເດືອນໜຶ່ງສົ່ງໃຫ້ມັນເບິ່ງດູ ອີນາຍເຖົ້ານີ້ມັນມານັ່ງເວົ້າຢູ່ແວະໆນີ້ ອີ່ເຕີມມັນນີ້ນະ ເອົາ ຊ່ອຍກັນບໍ່ໄດ້ບໍ່ 100 ນີ້ນະ ຜູ້ຂ້າເວົ້າຊື່ໆໄປ ແຕ່ຜູ້ຂ້ານີ້ຊ່ອຍມານີ້ກໍພໍແຮງແລ້ວ ຍັງມານັ່ງເວົ້າອີກຜູ້ດຽວນີ້ ຈັກຊິເອົາຫຍັງ. ບໍ່ແມ່ນຢາກໄດ້ໜ້າດອກ ໜ້າໃຫຍ່ແລ້ວ ຜູ້ຂ້ານີ້ເວົ້າມາແລ້ວຫຼາຍປີແລ້ວ ມີແຕ່ເຂົາຊິເອົາໄປຂ້າຖິ້ມນີ້ລະ ຂໍ້ຮຽງຂຽງຢູ່ຊຸມື້ນີ້ນະ ໄປໃສຈົນບໍ່ມີສັງຄົມແລ້ວ ຍ້ອນພວກເຂົາບໍ່ມັກອັນຊ້າງນີ້ແຫຼະ. ພວກມວຍໝາກບານເຂົາທ່ຽວໄປເປັນລາວລິງ ອັນເຂົາບໍ່ເອົາເຮົາແລ້ວດຽວນີ້ນະ ຊິເອົາສ່ຳໃດ? ຜູ້ຂ້າວ່າຜູ້ຂ້າສະຫຼະທີ່ສຸດແລ້ວໃດ ວ່າຊັ້ນຊະໄປ ເຫັນບໍ່? ອັນນີ້ແຫຼະຈັ່ງຄ່ອຍວ່າໄດ້ເອົາມາເວົ້າຊະ ໃຫ້ພີ່ໃຫ້ນ້ອງໄດ້ເຂົ້າໃຈ ບໍ່ແມ່ນຢູ່ໆຢາກເຊົາຊື່ໆ ແລ້ວມັນອົດມາຫຼາຍແລ້ວ. ປີນີ້ນີ້ແມ່ນບໍ່ມີເລີຍນີ້ ມື້ນີ້ຜູ້ຂ້າອ່ານກໍໄດ້ ມື້ວັນສຸກນີ້ມີຜູ້ດຽວ ເວົ້າຊັ້ນຊະ. ອັນນີ້ກໍແມ່ນອັນນ່າພິເສດເນາະ ນຳເບີບ້ານເພິ່ນນີ້ກໍ 308 ຄັນເພິ່ນບໍ່ສົ່ງມາຊ່ອຍນີ້ແມ່ນບໍ່ໄດ້ອີກນີ້ກໍໄດ້ ເຫັນບໍ່? ບໍ່ແມ່ນສະມາຊິກ ເຮົາບໍ່ມີແລ້ວສະມາຊິກຫັ້ນນະ ມີເລັກໆນ້ອຍໆ ຜູ້ທີ່ວ່າເພິ່ນເບິ່ງເຮົາໄດ້ ຜູ້ທີ່ເພິ່ນຫຼິ້ນມືຖືເປັນ ອັນນີ້ເວົ້າສັ້ນໆ ແລ້ວເພິ່ນໄດ້ເຫັນ ແຕ່ກີ້ເຮົາມີດາວທຽມນີ້ມັນແພງ ແຕ່ວ່າພີ່ນ້ອງດາວທຽມຫັ້ນເພິ່ນພັດຊ່ອຍ. ໂອ້ ເຫັນບໍ່? ຂາຍຂີ້ໜ້າເຕັມໆເລີຍນະ. ນີ້ລະອັນທີ່ຕຸລໍເວົ້າ ກ່ອນຕຸລໍຊິມາກ້າວນີ້ ບອກໃຫ້ເລີຍວ່າ ທຸກໆຄົນ ຂ້ອຍໃຊ້ເວລາຫຼາຍສິບປີ ຫຼາຍສິບປີ ຈາກວັນທີ່ຂ້ອຍຄົນນີ້ມາຮອດອາເມລິກາ ວັນທີ 17 ເດືອນ 12 1987 ຈົນມາຮອດ 2018 2019 ເດືອນ 2 ຂ້ອຍຈຶ່ງອອກມາ. ຈາກຂໍ້ມູນທັງໝົດ ແລະ ຈາກການທີ່ຂ້ອຍພະຍາຍາມກະຕຸ້ນຕ່າງໆນານາ ບອກໃຫ້ເລີຍວ່າ ປຸກສ່ຳໃດ ເຮັດສ່ຳໃດ ຖ້າຊິເວົ້າມາແລ້ວ ບໍ່ເປັນຕາເຮັດເລີຍ ບໍ່ເປັນຕາຫຼິ້ນເລີຍ. ຈິດໃຈຄົນລາວເຮົາຍັງໜ້ອຍຫຼາຍ, ຄວາມເຂົ້າໃຈໜ້ອຍຫຼາຍ. ເຮົາໄດ້ມາຢູ່ປະເທດສະຫະລັດອາເມລິກາຊື່ໆ. ຖ້າສະນັ້ນການປະຕິວັດ, ການຕໍ່ສູ້, ການເຂົ້າໃຈ, ການຮ່ວມເປັນນ້ຳໜຶ່ງໃຈດຽວ ບອກໃຫ້ເລີຍວ່າບໍ່ມີ. ຖ້າສະນັ້ນຄົນລາວເຮົານີ້ ງ່າໃດສຸກກິນງ່ານັ້ນ, ໄດ້ໜ້ອຍດຽວມັນກໍເຮັດ, ມັນເຮັດຜິດໃຈກັບໝູ່ຄູ່ ມັນເຮັດໄປໂລດ. ພຽງແຕ່ໄດ້ກິນ 100 200 ມັນກໍກິນ, ມັນເປັນຈັ່ງຊີ້. ແລ້ວນ້ອຍຫາໃຫຍ່ ຈຶ່ງເຮັດບໍ່ເກີດ. ພວກເຈົ້າຮູ້ບໍ່ວ່າ ເວລາ 30 ກວ່າປີທີ່ຂ້ອຍໄດ້ສຶກສາມາ ເອົາແບບນີ້, ບາງເທື່ອຜູ້ທີ່ຟັງອາດຈະບໍ່ເຂົ້າໃຈຕຸລໍນະ, ແຕ່ເຮົາມາເຂົ້າໃຈຢູ່ຕົງນີ້ວ່າ ພວກເຈົ້າເອົາອາຍຸຂອງຂ້ອຍນະ ມາລົບນະ 30 ປີ, ຂ້ອຍເວົ້າເຖິງ 30 ປີ. ເອົາ ວ່າຊິ ດຽວນີ້ເປັນ 2019 ເອົາໄປລົບໃສ່ 1987 ຕອນນີ້ອອກມານະ, ອອກມາແລ້ວ ດຽວນີ້ຂ້ອຍອາຍຸ 55 ປີ. ເອົານຳເບີຕົວນັ້ນໄປລົບ 55 ປີ, ຕອນນັ້ນຂ້ອຍມີອາຍຸຈັກປີ? ຈາກວັນເວລາຂ້ອຍໄດ້ສຶກສາ ແລ້ວໄດ້ສະສົມຄວາມຮູ້ ແລະ ສິ່ງທີ່ພວກຜູ້ຫຼັກຜູ້ໃຫຍ່, ອົງການນີ້, ແກນນຳນັ້ນ, ຜູ້ນັ້ນເຮັດມາ, ລວມໃສ່ປະເທດ ສປປ ລາວ, ຂ້ອຍໃຊ້ເວລາຂອງຂ້ອຍຈາກ 2009 ຮອດ 2018 ແລ້ວຂ້ອຍມາດ່າ ຂ້ອຍມາວ່າ ຂ້ອຍມາເວົ້ານີ້ ດຽວນີ້ນີ້ ເຫັນພາບອອກມາແລ້ວບໍ່? ເປັນຫຍັງການຕໍ່ສູ້ຈຶ່ງບໍ່ໄປ? ກໍຍ້ອນຈິດໃຈຂອງເຮົາ, ຍ້ອນເຮົາບໍ່ຮູ້ຈັກສາມັກຄີ. ລາວເຮົາ ຄວາມຈິງໆແລ້ວ ເຮົາຖືສາສະໜາພຸດ ສິນຫ້າ ສິນແປດ ແຕ່ວ່າເຮົາມີສິນບໍ່? ຄົນໄປວັດໄປວາ ໂອ້ໂຫ ບອກໃຫ້ເລີຍ ໜ້າພວກເພິ່ນຊິເຂົ້າໃຈ, ແຕ່ວ່າພວກເພິ່ນບໍ່ເຂົ້າໃຈ. ຄົນມີໜ້າມີຕາ ໜ້ານັບຖືນະ. ສັກຕົວຢ່າງ ເຮົາໄປກອງປະຊຸມ ຫຼືວ່າໄປງານຕ່າງໆ ໂອ້ໂຫ ຄົນນີ້ກໍເປັນປະທານ, ຄົນນີ້ເປັນຍາພໍ່, ຄົນນີ້ເປັນຍາແມ່, ຄົນນີ້ນີ້ຊັ້ນໃຫຍ່ ຊັ້ນຕ່ຳ ໃສ່ເກີບ ໃສ່ເສື້ອຜ້ານີ້ ບອກໃຫ້ເລີຍວ່າ ບັກຕຸລໍເອີຍ ມຶງເປັນເດັກນ້ອຍຊື່ໆ. ແຕ່ວ່າເຮົາເອົາຄວາມຈິງໆຂຶ້ນມາປັບ, ເອົາຄວາມເປັນລາວຂຶ້ນມາປັບ, ເອົາຄວາມສາມັກຄີຂຶ້ນມາປັບ, ເຮົາເອົາເຫດແລະຜົນເຂົ້າມາປັບ. ພວກເພິ່ນ ຄືເມື່ອກີ້ຕຸລາເວົ້າເຖິງ ເປີດເຖິງ ແລະ ເຮັດເຖິງ ໃຫ້ທຸກຄົນເຫັນນີ້ລະ. ຕຸລາໂກດພວກເພິ່ນບໍ່? ບໍ່ໂກດ. ດ່າໄປດ້ວຍຄວາມຮັກ, ດ່າໄປດ້ວຍຄວາມເປັນຫ່ວງເປັນໃຍ. ຕື່ນເຖີດລາວ, ຕື່ນເຖີດນະ. ພວກທ່ານເຮັດ ແລະ ຜິດມາໂດຍຕະຫຼອດ. ເຈົ້າຊີວິດລາວເຮົາ, ຂ້າລາຊະການ ຕຳຫຼວດ ທະຫານ, ພໍ່ແມ່ປະຊາຊົນ, ຖ້ານັບເປັນຫົວມາ, ຖ້ານັບເປັນຈຳນວນມາ, ມັນຫຼາຍແທ້ໆໃດ໋. ແລ້ວລາວຝ່າຍຂົວເຮົາ, ເຈົ້າໆນາຍໆເຮົາ, ລຸງປ້າອາວອາເຮົາ, ເຮົາເຮັດຫຍັງໄດ້? ເຮັດບໍ່ໄດ້ແມ່ນບໍ່? ຄັນເຮັດບໍ່ໄດ້ ແລ້ວເປັນຫຍັງຈຶ່ງບໍ່ປ່ອຍໃຫ້ຄົນອື່ນລາ? ຄິດວ່າໂຕເອງຊິຢູ່ຄ້ຳຟ້າຊັ້ນຫວາ? ຄືອີນາຍເຖົ້ານີ້ ແມ່ປ້ານີ້ນະ ກິນເງິນວ່າງງານແລ້ວ ຫຼືວ່າກິນເງິນເຖົ້າແລ້ວ ຊິໄດ້ເທົ່າໃດ? 800. ແລ້ວໂຕເອງຮູ້ການເມືອງບໍ່? ບໍ່ຮູ້. ຄັນບໍ່ຮູ້ ໄປເຝົ້າຫຼານຢູ່ບ້ານ ຄືຕູ້ຄຳຜຸຍ 8 ປີໃຫ້ຫຼັງ ໂຕເອງເປັນຫຍັງ? ແລະ ກ່ອນໜ້ານີ້ໂຕເອງເປັນຫຍັງ? ມັນໝົດຍຸກສະໄໝຂອງຕົນເອງແລ້ວ. ໂຕເອງເຮັດເສຍມາຕະຫຼອດ. ແລ້ວເປັນຫຍັງບໍ່ວາງ? ແລ້ວຄົນໃໝ່ ຄົນດຽວນີ້ຂຶ້ນມາ ເອົາ ສັກຕົວຢ່າງ ດອກເຕີ ຟາລີ ດອກເຕີ ຣິຊາດ ໄຊສົມມອນ ອາຈານຄອນ ລວມໃສ່ ດອກເຕີ ບຸນທອນ 21 ອົງການ ອ້າຍສຸນທະລາ ໂອ້ໂຫ ບອກໃຫ້ເລີຍວ່າ ບອກໃຫ້ເລີຍ ພວກນີ້ແມ່ນພວກທີ່ວ່າຈື່ໄດ້ຊື່ໆນະ ພວກທີ່ວ່າຈື່ບໍ່ໄດ້ ບອກໃຫ້ເລີຍ ມັນຫຼາຍແທ້ໆ. ແລ້ວຄຳຖາມວ່າ ລາວເຮົາສະຫຼາດລະບໍ່? ຮູ້ລະບໍ່? ຈື່ບໍ່ ເອື້ອຍມາລີກັບອາຈານຄອນ? ມີປຶ້ມໂຕນີ້ ແລ້ວພວກເພິ່ນອ່ານໝົດລະບໍ່? ຮູ້ລະບໍ່? ແລ້ວລວມໃສ່ເຈົ້າຂອງປຶ້ມຫົວນີ້ ໂອ້ໂຫ ບອກໃຫ້ເລີຍ ຕຸລາເວົ້າຊື່ໆນະ ຖ້າມາຄົ້ນພວກນີ້ ຖືກດ່າ ຖືກດ່າລະລະ. ມັນຊິຕ່າງຫຍັງກັບນາຍພົນສຸໄຈ? ບໍ່ຕ່າງຫຍັງກັບນາຍພົນສຸໄຈ ຮູ້ທັງຮູ້. ທີ່ຕຸລາເວົ້ານີ້ບໍ່ໄດ້ດ່ານະ ແຕ່ທຳຄວາມເຂົ້າໃຈໃຫ້ຮູ້ສຶກຕົວເອງ. ຖ້າເມື່ອຮູ້ສຶກຕົວເອງແລ້ວ ເຂົ້າໃຈແລ້ວ ທຸກຄົນເຮັດຫຍັງ? ເຮັດຜິດແລ້ວຂໍໂທດ, ເຮັດຜິດແລ້ວປ່ຽນ. ຄວາມຖືກຕ້ອງປອງດອງ, ຮັກແພງກັນ, ບໍ່ຈຳແນກເຊື້ອຊາດເຜົ່າພັນກັນ. ຂໍໃຫ້ທຸກຄົນຮັກແຜ່ນດິນແຫ່ງນີ້ກັບພໍ່ແມ່ປະຊາຊົນຜູ້ຕົກທຸກໄດ້ຍາກ ຮຽກຮ້ອງຄວາມຕ້ອງການຄວາມຊ່ວຍເຫຼືອ. ແລ້ວພວກທ່ານເຄີຍຖາມຕົວພວກທ່ານບໍ່ລະ? ພວກທ່ານເຮັດໄດ້ຫຍັງ? ບໍ່ໄດ້. ຖ້າເມື່ອບໍ່ໄດ້ ເຮົາມີຫູ ເຮົາມີຕານີ້ນະ, ເຮົາມີມັນສະໝອງນີ້ນະ, ລະບໍ່ສາມາດເບິ່ງເຂົ້າໃຈຜູ້ອື່ນເລີຍວ່າ ໂຕເອງເຮັດຜິດທັງຜິດນີ້ ຍັງຊິດື້ດຶງໄປຮອດມື້ໃດອີກ? ຮະ? ບາງຄົນນີ້ນະ ອັນນີ້ນີ້ຈະບໍ່ເວົ້າຊື່ນະ, ບາງຄົນນີ້ຕຸລໍຮູ້ນະ ມັນຜິດຕັ້ງແຕ່ຕົ້ນພຸ້ນ ໂກງກິນ ຈົນວ່າຜູ້ຫຼັກຜູ້ໃຫຍ່ ຫຼືວ່າພໍ່ແມ່ນີ້ນະ ໂອ້ໂຫ ນ້ຳຕາຊາອອກມາເລີຍ. ແຕ່ວ່າມັນກໍຍັງດຶງດັນເຮັດຕໍ່ອີກ. ມັນບໍ່ອອກໜ້າຕໍ່ສັງຄົມ ແຕ່ມັນຢູ່ເບື້ອງຫຼັງຂອງສັງຄົມ. ພວກເຈົ້າຮູ້ບໍ່? ຕຸລໍຮູ້ ໂອ້ໂຫ ບອກໃຫ້ເລີຍວ່າ ຝ່າຍຂວາເຮົານີ້ມັນຊົ່ວນະ ມັນໂຄດຊົ່ວນະ. 44 ປີມານີ້ ບໍ່ໄປບໍ່ມາ ຍ້ອນຫຍັງ? ຍ້ອນມັນເປັນນົກສອງຫົວ ງາໃດສຸກກິນງານັ້ນ. ຄັນເຮົາຊິເອີ້ນເພິ່ນທຳມະດາບໍ່ໄດ້. ເອົ້າ ຍົກຕົວຢ່າງຄຳແບບນີ້ ເພິ່ນເປັນນາຍພົນນີ້ ເຮົາຕ້ອງໄດ້ເອີ້ນເພິ່ນເປັນນາຍພົນຕະຫຼອດ. ອາຮາ ເພິ່ນເປັນນາຍນີ້ ທ່ານນັ້ນນີ້ ຕ້ອງໄດ້ເອີ້ນເພິ່ນແບບນັ້ນ. ບໍ່ຊັ້ນມັນຕັ້ງມັນຂຶ້ນຄືອັນທະຫານກ້າ ຫຼາຍໆຄົນເປັນນາຍສິບນາຍຈາຊື່ໆ ດຽວນີ້ເປັນນາຍພົນນາຍພັນ. ຕັ້ງຂຶ້ນມາແລ້ວໄດ້ຫຍັງ? ໄດ້ເອົາມາຫຼອກຕົວະ ບໍ່ຕ່າງຫຍັງກັບເຮັດວັດເຮັດວາ. ຄືຫວ່າງກີ້ຕຸລໍອ່ານຂອງບັກອິນທະວາ ປະທານວັດຢູ່ນອດຄາໂຣໄລນາ ຄວນແລ້ວບໍ? ພໍ່ແມ່ພີ່ນ້ອງເຮົາໄປສົ່ງເສີມຄົນແບບນີ້. ຕຸລໍເວົ້າ ພວກທ່ານເອົາໄປຄິດເອງ ຄິດເອງ. ເປັນຫຍັງພໍ່ຮັກຂອງຕຸລໍຈຶ່ງອອກຈາກວັດພະແກ້ວ? ໂອ້ໂຫ ທຸກຄົນຄວນເອົາຄຳເວົ້າຂອງຕຸລໍນີ້ນະ ຕຸລໍເວົ້ານີ້ ບອກໃຫ້ທຸກຄົນຮູ້ໄດ້ວ່າ ຕຸລໍຮັກທຸກໆຄົນເລີຍ ທຸກໆເຜົ່າເລີຍ ບໍ່ຈະເປັນລາວໃນລາວນອກ ເຈົ້າຈະຢູ່ໃສ ຕຸລໍຮັກທຸກຄົນນະ. ແຕ່ວ່າສິ່ງທີ່ພວກເພິ່ນລຸງປ້າເອົາອາກັບພວກນັກຕົ້ມຕຸນພວກນີ້ນີ້ນະ ກ່ອນບ້ານເກີດເມືອງນອນເຮົາ ແຕ່ລະຍຸກແຕ່ລະສະໄໝ ເຮົາຕົກເປັນຫົວເມືອງຂຶ້ນຂອງພວກເພິ່ນ ຫຼືວ່າຂອງຕ່າງຊາດນີ້ ຍ້ອນໃຜ? ຍ້ອນພວກເພິ່ນ ຍ້ອນພວກເຈົ້າໆນາຍໆ. ຖ້າສະນັ້ນ ກ່ອນປີ 1975 ເຈົ້າຊີວິດຂອງເຮົາ ເຊິ່ງເປັນລູກຂອງເຈົ້າມະຫາຊີວິດຂອງເຈົ້າສີສະຫວ່າງວົງ ເພິ່ນຈຶ່ງສະຫຼະບັນລັງ ອ່ານໃບລາອອກຈາກບັນລັງ ມາເປັນປະຊາຊົນທຳມະດາ ແລ້ວຈຶ່ງມອບແຜ່ນດິນນີ້ໃຫ້ປະຊາຊົນ ແລ້ວຈຶ່ງເລືອກຕັ້ງເຈົ້າສຸພານຸວົງຂຶ້ນມາ. ເຈົ້າສຸພານຸວົງກໍຄືເຈົ້າຫຼວງພະບາງຄືກັນ. ເຈົ້າຮູ້ ຂ້ອຍຮູ້ ພວກເຮົາຮູ້. ຂະໜາດຂ້ອຍຄົນນີ້ນະ ເປັນເຜົ່າມົ້ງນະ ກູຢາມົ້ງນະ ຂ້ອຍກໍຍັງຮູ້. ແຕ່ຕົວທ່ານນະເປັນເຈົ້າຫຼວງພະບາງ ເປັນລູກ ເປັນເຕົ້າ ຫຼືວ່າເປັນຄົນເຊື້ອຊາດລາວເຕັມໆຕົວ ເປັນເຈົ້າຂອງແຜ່ນດິນ ແຕ່ບໍ່ຮູ້ຄວາມໝາຍໂຕນີ້ ບໍ່ຮູ້ປະເທດລາວ ບໍ່ຮູ້ສາມຊົນຊາດຊົນເຜົ່າ ບໍ່ຮູ້ 68 ຊົນເຜົ່າ. ຕຸລໍເວົ້າໄດ້ສີ່ພາສານະ. ເອົ້າ ແລ້ວທ່ານເດ ເວົ້າໄດ້ຈັກພາສາ? ຖ້າວ່າເຂົາເວົ້າບໍ່ໄດ້ພາສາລາວ ດ່າເຂົາ, ເຂົາເວົ້າບໍ່ຂອດ ດ່າເຂົາ, ຖືກບໍ່? ແທນທີ່ໂຕເອງເປັນເຈົ້າຂອງປະເທດຊາດ, ໂຕເອງເປັນເຈົ້າ, ໂຕເອງຊິຮູ້ຈັກຮັກນ້ອງຮັກນຸ່ງຮັກລູກຮັກເຕົ້າຮັກພໍ່ແມ່ປະຊາຊົນບໍ? ພໍ່ແມ່ປະຊາຊົນ ນ້ອງນຸ່ງລູກຫຼານ ຢາກເຂົ້າໃກ້ ໂຕເອງວ່າ ກູບໍ່ມີເວລາ. ເອົ້າ ຕຸລໍພະຍາຍາມອະທິບາຍເລີຍວ່າ ສັກຕົວຢ່າງ ຕຸລໍກັບເມຍມີລູກນະ ເຮົາບໍ່ສົ່ງເສີມລູກເຮົາ ແມ່ນໃຜຊິມາສົ່ງເສີມລະ? ເຮົາບໍ່ຮັກລູກເຮົາ ແມ່ນໃຜຊິຮັກລະ? ມັນເໝືອນກັບເຈົ້າແຜ່ນດິນ ຫຼືວ່ານາຍົກ ຖ້າເຮົາບໍ່ຮູ້ຈັກຮັກພໍ່ແມ່ປະຊາຊົນ, ເຮົາບໍ່ຮູ້ຈັກຕັກເຕືອນພວກເພິ່ນ, ເຮົາບໍ່ຮູ້ຈັກນຳທາງເພິ່ນ, ປະຊາຊົນຊິຢູ່ກິນແນວໃດ? ປະຊາຊົນຊິເຮັດແນວໃດ? ມັນບໍ່ຕ່າງຫຍັງກັບເຮົາຫຼາຍໆຄົນ, ຫຼາຍໆອົງການທີ່ອອກທີວີນີ້ໄປປະທ້ວງຕະຫຼອດ. ລັດຖະບານລາວເບິ່ງບໍ່ຮັກປະຊາຊົນຈັ່ງຊີ້, ປະຊາຊົນອອກຈາກລາວໄປເຮັດວຽກຢູ່ຕ່າງປະເທດ ຖືກທໍລະມານ, ຖືກເປັນແນວນີ້, ສູຂາຍບ້ານຂາຍເມືອງ, ຂາຍຊັບໃນດິນເສຍໃນນ້ຳ. ເອົ້າ ພວກທ່ານຮູ້ບໍ່? ແຕ່ວ່າພວກທ່ານເຮັດມາໄດ້ 30 ປີນີ້ ມີແຕ່ຂໍທານແບບເມື່ອກີ້ຕຸຫຼໍ່ເວົ້າ. ພວກທ່ານເບິ່ງຕຸຫຼໍ່ແມ, ຕຸຫຼໍ່ຂໍບໍ່? ໄດ້ເງິນເປັນປຶກທີ່ຕຸຫຼໍ່ເຄີຍເອົາມາໃຫ້ນະ, ຕຸຫຼໍ່ບໍ່ໄດ້ຂໍທຸກມື້ໃດ, ແຕ່ວ່າຄົນທີ່ຕຸຫຼໍ່ໃຫ້ຄວາມຮູ້, ໃຫ້ຄວາມກະຈ່າງເຂົ້າໄປ, ເຂົາຮູ້ສຶກວ່າຕຸຫຼໍ່ຄົນນີ້ຈະມາທາງທີ່ວ່າເຮົາຮູ້ວ່າຖືກ, ເຂົາໃຫ້ຕຸຫຼໍ່ເອງ. ຕຸຫຼໍ່ພ້ອມຊິຊ່ວຍພວກທ່ານ, ແຕ່ພວກທ່ານ ມື້ເຊົ້ານີ້ຕຸຫຼໍ່ໂທໄປໃຫ້ປ້ານີ້ນະ, ຕຸຫຼໍ່ໂທລະສັບໂຕນີ້ເຂົ້າໄປນະ ມື້ເຊົ້ານີ້ນະ, 714 855 8090. ຕຸຫຼໍ່ພ້ອມຊິຊ່ວຍນະ, ເອົາບໍ່ແມ່ປ້າ? ແຕ່ວ່າປ່ຽນການເວົ້າແມ, ເອົາທຸງກາຊ້າງສາມຫົວລົງ, ເພາະວ່າທຸງອັນນີ້ມັນໝົດຍຸກໝົດສະໄໝແລ້ວ. ເຮົາຕ້ອງມາບອກນ້ອງນຸ່ງລູກຫຼານ, ຄົນເຮົານີ້ຕ້ອງເຂົ້າໃຈ. ດຽວນີ້ເອົາຄວາມເປັນລາວມາ. ຖ້າສະນັ້ນຕຸຫຼໍ່ເປັນຫຍັງຈຶ່ງມີອັນນີ້ ແລະ ຈຶ່ງມີທຸງ ຈະໄປເອົາເອກະລາດ? ແລະ ວິທີເຮົາຈະໄປເອົານີ້ ເວົ້າຊື່ໆ ມັນຍັງງ່າຍກວ່າຄົນລາວສາມັກຄີກັນ, ຖືກຕ້ອງປອງດອງມາເປັນນ້ຳໜຶ່ງໃຈດຽວກັນ, ງ່າຍ. ແຕ່ທີ່ຍາກ ຍາກຢູ່ຕົງທີ່ວ່າ ເຮົາບໍ່ຍອມລົດຕົວເຮົາ, ເຮົາບໍ່ຍອມສາມັກຄີ, ເຮົາບໍ່ຍອມ ຄືຕຸຫຼໍ່ມາເວົ້າມາວ່າມາດ່ານີ້, ໂອ້ໂຫ ຄົນລາວເຈັບໃຈ, ຕ້ອງໄປຂ້າບັກຕຸຫຼໍ່ໃຫ້ມັນໄດ້. ເອົ້າ ສູຂ້າກູລະ ສູໄດ້ປະເທດລາວ ມາຂ້າກູລະນະ, ກູຕາຍ 10 ເທື່ອກູກໍຍອມນະ. ມຶງເອົາແນ່ໆແມ, ຢ່າເຮັດຄືຕູ້ຄຳຜຸຍນີ້ມາກ່າວຫາຕຸຫຼໍ່. ອັນນີ້ມັນແມ່ນສັດ ບໍ່ແມ່ນຄົນ. ຮູ້ບໍ່? 44 ປີ ຫຼືວ່າໝົດທັງຊີວິດຂອງຕູ້ຄຳຜຸຍກັບແມ່ປ້າ ທີ່ວ່າຕຸຫຼໍ່ເອົາຂຶ້ນມານີ້ນະ, ໂອ້ໂຫ ບອກໃຫ້ເລີຍວ່າ ບອກໃຫ້ເລີຍວ່າ ຖ້າເປັນແນວນີ້ຊື່ໆ ບອກໃຫ້ເລີຍວ່າ ໂອ້ໂຫ ຂໍເຖີ ຢ່າເຮັດເຖີ. ສະບາຍດີ. ໜ້າອາຍ. ເກີດມາເປັນຄົນນະ ພໍ່ແມ່ໃຫ້ຊີວິດມານີ້ນະ, ໂຕເອງຊິມາຊົ່ວຂະໜາດນີ້. ປ້ານີ້ກໍເຄີຍດ່າຕຸຫຼໍ່, ຊິເຖິງຂັ້ນວ່າຮ້ອງທຸກຄົນມາຟ້ອງຕຸຫຼໍ່. ເບິ່ງແມ. ໂອ້ ຕຸຫຼໍ່ເຫັນມາເຕັມໆຕາເລີຍ. ເອົາ ຂອບໃຈທຸກໆຄົນທີ່ມາຂຽນໜັງສືນີ້ ແລ້ວກະຖາມສະບາຍດີນະ. ລອງຄິດເບິ່ງ ລອງຄິດເບິ່ງ ຄິດໃຫ້ດີໆເບິ່ງວ່າ ເຮົາທຳຫຍັງກັນໄປ ແລ້ວເຮົາເຮັດຫຍັງຜິດກັນໄປ. ຕຸຫຼໍ່ອະໄພໄດ້ບໍ່? Yes ອະໄພໄດ້. ປ່ຽນແມ. ດຽວນີ້ກຳລັງບອກວ່າ ເຈົ້າບໍ່ແມ່ນທະຫານ ແລະ ບໍ່ແມ່ນທະຫານແບບນີ້. ເອົາລົງເຖີ ຢ່າໄປຟັງພວກອາເມລິກາເຖົ້າໆນີ້ນະ. ໂອ້ໂຫ ເຮົາມີນ້ອງນຸ່ງລູກຫຼານທີ່ມາເປັນທະຫານເຕັມໆຕົວ, ເປັນຊັ້ນລະດັບຂັ້ນສູງຊະດ້ວຍ. ແຕ່ວ່າຄົນເຖົ້າຄົນແກ່ເຮົານີ້ນາ ໂອ້ໂຫ ຄືເຈົ້າສະຫວາດນີ້ນາ ໂອ້ ຄືຕູ້ຄຳຜຸຍນີ້ນະ ເຊົາເຖີດ. ເຮົາເປັນໃຜ ໃຊ້ຂະໜາດນີ້ ມັນພໍແລ້ວ ມັນພໍແລ້ວ. ບໍ່ແມ່ນວ່າຊິມາເຮັດກັນແບບນີ້ ບໍ່ໄດ້ ບໍ່ໄດ້. ຂະໜາດເຮົາເສຍບ້ານເສຍເມືອງໄປ ເອົ້າ ເຮົາມາເວົ້າເຖິງພວກທະຫານພວກນີ້ນະ ພວກທະຫານພວກນີ້ສະເຫຼີມສະຫຼອງວັນຊາດ ວັນກອງທັບແຫ່ງຊາດ ແທນທີ່ເຮົາຊິເອົາວັນກອງທັບແຫ່ງຊາດນີ້ມາເປັນວັນລະລຶກເຖິງຄວາມສູນເສຍ ການສູນເສຍຂອງເຮົາ ແລະ ມື້ນັ້ນເຮົາມາໄຕ້ທູບໄຕ້ທຽນ ມາຄຸເຂົ່າ ໄວ້ອາໄລໃຫ້ເຈົ້າຊີວິດ ໃຫ້ໄວ້ອາໄລໃຫ້ຜູ້ທີ່ຍອມຕາຍໃນແຜ່ນດິນ ແລ້ວທຸກຄົນໜ້າຊິເສົ້າສະຫຼົດໃຈ ມາປຸ້ມລຸມໃຈ ວັນນັ້ນໃຫ້ເປັນວັນທີ່ເຮົາເສຍ ແຕ່ເຮົາຕ້ອງສູ້. ອັນນີ້ມາສາດລາວຕັ້ງແຕ່ໄດ້ມາຕຸ້ມໆໆໆ ໄປຍົກທຸງກາຊ້າງສາມໝາ ມັນຊິໄປແມ່ນ? ມັນບໍ່ແມ່ນ. ເປັນຫຍັງອາເມລິກາບອກໃຫ້ວ່າ SR 240 ເອົ້າ ຫ້າແດກສູ ສູໄປປະຊຸມຈັກເທື່ອຢູ່ບ່ອນໃດ ໄປປະເທດໃດ ເຂົາກໍບອກວ່າ ລາວຕ້ອງຮ່ວມລາວໃຫ້ໄດ້ ວ່າຊັ້ນ. ມັນລວມບໍ່ໄດ້. ແລ້ວສູມາໃຊ້ຄຳວ່າເສລີປະຊາທິປະໄຕ ປະຊາທິປະໄຕຕ້ອງມີຫຼາຍໆພັກ ຫ້າແດກສູ ຢູ່ໃນອາເມລິກາມີສອງພັກເທົ່ານັ້ນນະ. ສູເຫັນຢູ່ໃນປະເທດອາເມລິການີ້ ສູມາຢູ່ໃນປະເທດອາເມລິການີ້ ສູເຫັນອາເມລິກາມີຈັກພັກລະ? ຮະ? ໂອ້ຍ ຄັນເວົ້າມານີ້ ກູຈະຕົບຊິໃຫ້ມັນຕື່ນຊະທີ. ສູຄືມາຊົ່ວຕາຍແທ້. ເຫັນທັງເຫັນວ່າປະຊາທິປະໄຕ ປະຊາຊົນເປັນເຈົ້ານະ ສູເບິ່ງປະເທດອາເມລິການີ້ນະ ຫ້າແດກສູ ສູຟັງກູເວົ້ານະ. ໂອ້ໂຫ ສຽງປະຊາຊົນ ອົງການພັນທະມິດ ສະພາຮ່ວມລາວ ຫ້າແດກສູ ສູເຮັດກັນໄດ້ແນວໃດດຽວນີ້? ສູເບິ່ງນ້ອງນຸ່ງລູກຫຼານເປັນຕົວຢ່າງນະ. ຕູ້ຫຼໍ່ກັນຍັງຄືຕູ້ຫຼໍ່ ເປັນນ້ອງນຸ່ງລູກຫຼານ ເປັນປະຊາຊົນນ້ອຍໆຄົນໜຶ່ງ ເປັນເຜົ່າມົ້ງນະ. ຖ້າມາເວົ້າແນວນີ້ ໂອ້ໂຫ ບັກຕູ້ຫຼໍ່ມັນບ້າ ເບິ່ງແມ້ ມັນຂຶ້ນແຮງວ່າຊັ້ນ. ເປັນຫຍັງຊິບໍ່ຂຶ້ນແຮງ? ກໍຫ້າແດກສູນີ້ ມັນຊົ່ວນະ. ບອກວ່າຮັກກັນເດີ ເຂົ້າໃຈເດີ ເບິ່ງເຫດຜົນເດີ ຕ້ອງເຂົ້າໃຈການເມືອງເດີ. ໂອ້ຍ ເວົ້າຕອນໃດມານີ້ ສະຫະລັດອາເມລິກາ ປະເທດມະຫາອຳນາດໄປຟາດກັນ ດຽວນີ້ຫວຽດນາມເຂົ້າລະ ຂຶ້ນລະ ແລະອ້າຍລາວເດ້ ວ່າຊັ້ນ. ເຫັນບໍ່ ເຮົາມາເຮັດກັນແບບຊີ້ນີ້ ເພິ່ນຕັດແບບນີ້ແບບນັ້ນ ບໍ່ໃຫ້ການຊ່ວຍເຫຼືອແລ້ວ ວ່າຊັ້ນ. ເອົ້າ ບໍ່ໃຫ້ການຊ່ວຍເຫຼືອແລ້ວ ສູຄິດວ່າຄັນມີສົງຄາມບໍ ຫຼືວ່າບໍ່ໃຫ້ການຊ່ວຍເຫຼືອແລ້ວ ລັດຖະບານຊິເອີ້ນສູໄປປົກຄອງຊະຫວາ? ຮະ? ຕູ້ຫຼໍ່ເວົ້າເຕັມໆປາກເລີຍວ່າ ສະເພາະອົງການ ທຸກໆອົງການ ຕູ້ຫຼໍ່ເວົ້າເຕັມໆປາກເລີຍວ່າ ສູໂງ່ຫຼາຍ ສູຍັງໂງ່ຫຼາຍນະ. ບໍ່ຕ້ອງໄປເວົ້າດອກ ອັນວ່າສູໄປປົກຄອງນະ ສູປົກຄອງສູຍັງບໍ່ໄດ້ ລູກເມຍສູນະ. ເອົາໄປເບິ່ງນະ ໄປສັງເກດເບິ່ງແຕ່ລະຄົນນະ ນັກການເມືອງຫ້າແດກສູ ສູຖິ້ມລູກຖິ້ມເມຍສູ ຮະ? ໜ້າທີ່ຮັບຜິດຊອບເປັນພໍ່ຄົນແມ່ຄົນ ສູຍັງເຮັດບໍ່ໄດ້ ແລ້ວສູຈະໄປປົກຄອງປະເທດລາວໄດ້ແນວໃດ? ຮະ? ສູບໍ່ມີວິທີສັ່ງສອນ ບອກສອນ ເຮັດໃຫ້ນ້ອງນຸ່ງລູກຫຼານນີ້ນະ ລຸກຂຶ້ນນຳສູ. ຕອນໃດໄປເຮັດແມ່ນຫຍັງ ມີແຕ່ອ້າຍບັກແກ່ໆ ເປັນປະທານ ເປັນປະທານ. ສູເປັນປະທານມາໄດ້ຈັກປີ? ຮະ? ທີ່ຕຸລໍເວົ້ານີ້ນະ ຕື່ນເສຍເຖີດ. ສຸນທະລາຄືກັນ ສຸນທະລາຄືກັນ. ພວກເຈົ້າຢາກຮູ້ບໍ່ວ່າສຸນທະລາເຮັດ ອັນນີ້ຊິເປີດໃຫ້ເບິ່ງນະ ໂອເຄ ນີ້ ຊິເປີດໃຫ້ເບິ່ງ ໂຕນີ້ກໍຂໍເງິນຄືກັນ ເບິ່ງ ເບິ່ງ ເບິ່ງ. ຕັດສິນໃຈສະໜັບສະໜູນພວກຂ້າພະເຈົ້າ ແລະ ຊ່ວຍເຫຼືອພວກຂ້າພະເຈົ້າໃຫ້ຢູ່ລອດ ໃຫ້ມີທີວີອອກສູ່ສາຍຕາພີ່ນ້ອງ. ຖ້າພວກເຮົາຈະປິດລົງໄປ ພີ່ນ້ອງຜູ້ເຖົ້າຜູ້ແກ່ອາວຸໂສ ແລະ ຜູ້ນ້ອງຜູ້ຮັບຟັງຮັບຊົມກໍຊິບໍ່ໄດ້ເບິ່ງແລ້ວ ພີ່ນ້ອງ ຖ້າພວກເຮົາບໍ່ມີເງິນໄປຈ່າຍເຂົາ. ແຕ່ຂ້າພະເຈົ້າຂໍໄປຮອດວັນທີ 1 ພວກທ່ານຊ່ວຍມາ ຝາກມາທາງໃນຈໍທີວີຫັ້ນ ເລື່ອງວີຊາກໍໄດ້ ມາສເຕີກາດກໍໄດ້ ຫຼືຈະຊື້ເປັນມາກດາໂພສ ຢູ່ຜ່ານໄປສະນີ. ເຫັນແລ້ວບໍ່? ສະຖານີນະ ໂຕເອງເປັນຫົວໜ້າແກນນຳນະ ຈື່ບໍ່ທີ່ຕຸລໍເວົ້າວ່າ ຕຸລໍຄົນນີ້ນີ້ໄດ້ຊ່ອຍມາລີມາດ ຊ່ອຍບໍ່ເອົາເງິນເລີຍ ໄປເຮັດວຽກທຸກຄັ້ງ ບໍ່ວ່າຈະໄປເມືອງລາວ ໄປຕິດຕໍ່ເອົາຊ່ອງທັງໝົດຂຶ້ນມາ ໃຫ້ລາວນອກເຮົາໄດ້ຮູ້ວ່າ ສປປ ລາວ ເພິ່ນເຮັດຫຍັງກັນ. ຕຸລໍອອກເງິນເອງ ເຮັດເອງ ໄປເອງ. ຖືກກ່າວຫາວ່າຕຸລໍນີ້ຖືກເຕະອອກຈາກມາລີມາດອີກ. ຂະໜາດເອົາໜັງສືມາຢັ້ງຢືນນະ ເອົາໄປຖາມແມ ບັກໝາສີ່ແມ່ໂຕໃດທີ່ວ່າໄປຖາມ ຄັນວ່າມາລີມາດວ່າຕຸລໍຖືກເຕະອອກນີ້ ມາ ກູຊິຈ່າຍຄ່າມຶງໄປເລີຍຫວາ. ມຶງຫຼິ້ນນຳກູນີ້ຫຼິ້ນແນ່ໆນະ. ແຊັກ ມາລີມາດ ຢາກໄດ້ບໍ່ອີເມວ? ຕຸລໍຊິເອົາໃຫ້. ເອົາ ມາ ໄປເປີດໃສ່ອີເມວເລີຍນະ. ສູໄປອີເມວໃສ່ເບິ່ງດູ. ເອົາ ສູເອົານຳກູ ເອົາແນ່ໆນະ. ແຊັກ ມາລີມາດ ກັບ Z ໂອເຄ ຕີເຂົ້າໄປໂລດ zmalimar.malimar.com. ເອົາ ຕີເຂົ້າໄປ ໂອເຄ ຕີເຂົ້າໄປຖາມ. ບັດນີ້ ຫຼືວ່າຕີເຂົ້າໄປໃຫ້ເດນນີກໍໄດ້ ໂອເຄ ເດນນີ ເບິ່ງເດີ ຊິອອກມາບໍ່? ພວກທ່ານເອີຍ ອັນນີ້ແມ່ນແຊັກ ມາລີມາດ. ເດນນີ @malimar. malimar.com. ເອົາງ່າຍໆ ຂຽນໄປໃຫ້ແຊັກ ມາລີມາດເລີຍ ຕາມທີ່ຕຸລໍຫາກໍເອົາເຂົ້າມາ ໂອເຄ ງ່າຍໆໂລດ. ຖ້າຊິຫຼິ້ນກັບຕຸລໍຕ້ອງມີຫຼັກຖານ. ການທີ່ພວກທ່ານເຮັດການປະຕິວັດການຕໍ່ສູ້ມາໄດ້ 30-40 ປີນີ້ ບໍ່ໄປບໍ່ມາ ຍ້ອນພວກທ່ານຍັງເອົາຄວາມແຄ້ນ. ຈື່ໄວ້ ເອກະລາດ 1954 ລາວຝ່າຍຂວາບໍ່ໄດ້ຕໍ່ສູ້ມາ. ຖ້າບໍ່ແມ່ນລາວອິດສະຫຼະ, ບໍ່ແມ່ນລຸງສຸພານຸວົງ, ບໍ່ແມ່ນທ່ານສຸພານຸວົງ, ບໍ່ແມ່ນເຈົ້າສຸພານຸວົງ ລວມກັບຫວຽດນາມ ແລະ ກຳປູເຈຍ, ລາວຈະບໍ່ໄດ້ເອກະລາດປີ 1954. ສັນຍາເຊີແນວ, ສັນຍາວຽງຈັນ, ອັນນີ້ແມ່ນລາວຝ່າຍຂວາຊົ່ວເອງ. ເວົ້າງ່າຍໆ ສັນຕິພາບມາແລ້ວພາກັນເຊັງໄປ. ຄິດວ່າເຂົາເປັນຄົນມາແຕ່ຖ້ຳ, ມາຈາກປ່າ, ມາຈາກດອຍ. ໂອ້ ເຂົາບອກໃຫ້ຕົວເອງວາງປືນ ຕົວເອງໂງ່ເອງໄປວາງປືນ. ຄັນວ່າຄົນສະຫຼາດບໍ່ຫຼິ້ນກັນແບບນີ້ ແທນທີ່ວ່າຕົວເອງຊິໃຫ້ວ່າ ພວກທ່ານເປັນຄົນວາງປືນ ແລ້ວມາຮຽນນຳເຮົາ ຖ້າວ່າເຮົາວ່າເຮົາເປັນຄົນເມືອງກັບຄົນຮຽນສູງນະ ອັນນີ້ແມ່ນຄົນປ່າມາບອກວ່າໃຫ້ເຮົາວາງປືນ ແລ້ວໄປຮຽນຢູ່ນຳເພິ່ນ ຕົວເອງໂງ່ເອງ. ໂງ່ຍ້ອນຫຍັງ? ສໍ້ລາດບັງຫຼວງ ຫຼິ້ນຜູ້ແຊຜູ້ສາວ ໄພສັງຄົມ ກິນເຫຼົ້າກິນຢາ ພວກນັ້ນມັນຢູ່ເທິງຫົວນີ້ຕະຫຼອດ ແມ່ນຕົວະ? ເຂົາຮຽນເລື່ອງການເມືອງ ເຂົາຮຽນ ແລະ ເຂົາເບິ່ງວ່າພວກທ່ານບໍ່ໄດ້ຮັກພໍ່ແມ່ປະຊາຊົນ ຖ້າຊັ້ນນັ້ນເຂົາຈຶ່ງຊັກຊວນພໍ່ແມ່ປະຊາຊົນລຸກຂຶ້ນ. ພວກທ່ານສະເຫວີຍລາດຕະຫຼອດ ລວມຕັ້ງແຕ່ນ້ອຍຈົນຮອດເຈົ້າຊີວິດ. ອັນນີ້ແມ່ນຄວາມຜິດໃຜ? ຄວາມຜິດຂອງພວກທ່ານ. ເອົາລະ ດ່າພວກທ່ານຕະຫຼອດກໍຕ້ອງຂໍໂທດນຳ ບໍ່ຢາກດ່າ ແຕ່ວ່າການສູນເສຍ ການເຮັດຂອງພວກທ່ານ ເວົ້າຊື່ໆໂລດວ່າມັນບໍ່ໄດ້. ຄວາມຈິງໆ ຕູ້ຫຼໍ່ຢາກຟາດໄປໃຫ້ ສປປ ລາວ ເຕັມໆເລີຍ ແຕ່ຢາກໄດ້ການສະໜັບສະໜູນ ການຊ່ວຍເຫຼືອ ສາມັກຄີກັນ. ຖ້າລາວຮ່ວມແຮງຮ່ວມໃຈ ຕູ້ຫຼໍ່ຊິມີພະລັງ. ພວກເຮົາຄົນລາວ ເຊື້ອຊາດລາວ ສາມຊົນຊາດຊົນເຜົ່າ 68 ຊົນເຜົ່າ ເຮົາຈະມີພະລັງໄປເອົາເອກະລາດລາວເຮົາຄືນ. ຖາມພວກທ່ານວ່າພວກທ່ານເປັນຄົນເຊື້ອຊາດລາວບໍ່? ຮັກແທ້ບໍ່? ຢາກໄດ້ເອກະລາດລາວບໍ່? ຢາກໄດ້ຄວາມເປັນລາວບໍ່? ຢາກຊ່ວຍພໍ່ແມ່ພີ່ນ້ອງ ແລະ ພື້ນແຜ່ນດິນແມ່ນີ້ກັບຄືນມາເປັນຂອງລາວໂດຍຕະຫຼອດໄປບໍ່ລະ? ຖາມພວກທ່ານກ່ອນ. ຖ້າວ່າຄຳຕອບອອກມາ yes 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 ໝາຍຄວາມວ່າງ່າຍໆເລີຍ ງ່າຍໆເລີຍ. ເອົາລະ ເຮົາມາພົບກັນສ່ຳນີ້. ສິ່ງໃດທີ່ຕູ້ຫຼໍ່ໄດ້ເວົ້າໄປ ແມ່ນເວົ້າໄປ ເຕືອນໄປ ໃຫ້ທຸກຄົນນະຮູ້ສຶກຕື່ນຕົວ ປ່ຽນແປງນະ. ຈະເປັນລຸ້ນອ້າຍລຸ້ນນ້ອງ ລຸງປ້າອາອາ ຜູ້ຫຼັກຜູ້ໃຫຍ່ ລູກເຈົ້າລູກນາຍ ລູກເຈົ້າຫຼານເທີ ຕື່ນນະ. ປີ 2020 ນີ້ມາ ເຮົາຕ້ອງຮັກແພງກັນ. ພວກທ່ານບໍ່ເຄີຍເຮັດໃຫ້ລາວລວມຕົວກັນໄດ້ ແຕ່ຕູ້ຫຼໍ່ມາຊຸດນີ້ເຮັດໃຫ້ມັນໄດ້. ຖ້າຊຸດນີ້ເຮົາຫຼິ້ນບໍ່ໄດ້ ເຮົາຈະບໍ່ໄດ້ໄປຕະຫຼອດການເລີຍ. ແລະແຜ່ນດິນນີ້ ບອກຊື່ໆເລີຍ ມັນຊິເໝືອນກັບເຮືອຢູ່ເທິງນ້ຳ ມັນຊິເລີ່ມຈົມ ແລະກະຈົມຈະຫາຍໄປເລີຍເທົ່ານັ້ນ. ພວກທ່ານຢາກໃຫ້ປະເທດລາວແຜ່ນດິນແຫ່ງນີ້ຈົມແບບທີ່ຕູ້ຫຼໍ່ຍົກຕົວຢ່າງບໍ່ລະ? ຖ້າວ່າທ່ານວ່າບໍ່ ລຸກຂຶ້ນ ຄົນລະໄມ້ຄົນລະມື. ດຽວນີ້ຕູ້ຫຼໍ່ແຈ້ງເຕືອນໄປແລ້ວ ປີຊິມານີ້ປັບ ສົ່ງເອກະສານເປັນທາງການໄປທູດ ໄປໃຫ້ລັດຖະບານ ສປປ ລາວ ກັບອາຊຽນ. ພ້ອມກັນນັ້ນ ເຮົາຍື່ນໜັງສືເຂົ້າສານໂລກ. ເລີກເຖາະ ອັນ 54 62 73 ມັນບໍ່ເຮັດວຽກແລ້ວ. ພວກທ່ານຢ່າໂງ່ຫຼາຍນະ. ເຂົ້າໃຈນະ? ຖ້າເຂົ້າໃຈແລ້ວ ເອົາສ່ຳນີ້ ແລ້ວເຮົາຈະມາພົບກັນໃນຄລິບໜ້າ ຄລິບໃໝ່ນະ. ມື້ນີ້ນີ້ຕູ້ຫຼໍ່ເອົາເຕັມໆເລີຍ. ມື້ນີ້ເອົານາຍົກມາເວົ້າແລ້ວ ສ່ຳນີ້ຖ້າຍັງບໍ່ຕື່ນອີກ ແລ້ວກະເວົ້າເຖິງວັດ ທຽບ ພວກທ່ານໃຊ້ທຸງ ໃຊ້ວັດມາເປັນກຳບັງ ແລະມາສໍ້ລາດບັງຫຼວງ. ອັນນີ້ແມ່ນສໍ້ລາດບັງຫຼວງ ພວກທ່ານຮູ້ນະ ໂທດໜັກນະ ໂທດໜັກນະ. ຈື່ບໍ່ທີ່ຕູ້ຫຼໍ່ເວົ້າ? ຖ້າພວກທ່ານຢຸດໄດ້ຢຸດຊະ ມາໃສ່ເສື້ອຜ້າທຳມະດາ. ແລ້ວຕອນນີ້ຈາກໄປ ການທີ່ໄປຕົວະລັດຖະບານອາເມລິກາ ພວກທ່ານເຊົານະ ແລະການທີ່ມາຕົວະນ້ອງນຸ່ງລູກຫຼານວ່າ ດຽວນີ້ນີ້ເຮົານີ້ເຮັດຈັ່ງຊີ້ລະຈັ່ງຊັ້ນລະ ດຽວນີ້ນີ້ ພວກເພິ່ນນີ້ຕັດ ງົບປະມານໄປຊ່ວຍລາວ ຫ້າແດກສູ. ເຮົາຢູ່ອາເມລິກາແທ້ໆ ສູຍັງບໍ່ກ້າໄປເວົ້າຈັກຄຳໃຫ້ລັດຖະບານອາເມລິກາ. ເອົ້າ ບໍ່ຊັ້ນເອົາໜັງສືມາແມ ເອົາໜັງສືມາໃຫ້ນ້ອງນຸ່ງລູກຫຼານເຫັນແມ. ສະຖານທູດໄປຊ່ອຍຕະຫຼອດ ຍັງເອົານ້ອງນຸ່ງລູກຫຼານມາຮຽນຢູ່ຕ່າງປະເທດ. ພວກທ່ານເຄີຍຊ່ອຍຈັກເຊັນ? ນ້ຳຖ້ວມ ພວກທ່ານເຄີຍຊ່ອຍຈັກເຊັນ? ບໍ່. ຜູ້ໃດຊ່ອຍຍັງໄປຕິເຕືອນເຂົາ ດ່າເຂົາວ່າເປັນລາວລິງ. ຄົນທີ່ມີນ້ຳໃຈຢູ່ນີ້ ເຮັດຫາໄດ້ທຶນໄປຊ່ອຍ ໄປສ້າງສາໂຮງຮຽນໃຫ້ນ້ອງນຸ່ງລູກຫຼານຢູ່ພຸ້ນ ພວກທ່ານກໍໄປດ່າເຂົາ. ເອົ້າ ພວກທ່ານແມ່ນຄົນບໍ່ລະ? ທີ່ພວກທ່ານເອົາພະມາໃສ່ວັດ ມາໄປສັກທຸງກາຊ້າງສາມຫົວ ແລ້ວມາຕົວະວ່າ ໂອ້ ອັນ ຊິໄດ້ເບເນຟິດຈັ່ງຊີ້ລະຈັ່ງຊັ້ນ. ອັນນີ້ແມ່ນສັດນະ. ຕ້ອງຈ່າຍຄ່າເມັມເບີຈັ່ງຊີ້ຈັ່ງຊັ້ນ ໄລ່ໄປໄລ່ມານີ້. ໂອ້ໂຫ ມີຫຼາຍຄົນກໍຕຸລໍບໍ່ຢາກເວົ້າຊື່ໆໄດ້ນີ້. ໄດ້ເງິນນີ້ ໂອ້ໂຫ ບໍ່ຕ້ອງເຮັດວຽກເລີຍ ມັນໄດ້ສີ່ຫ້າສິບພັນ ເປັນແສນ. ຢາກໃຫ້ເວົ້າຊື່ບໍ່ລະ? ຄັນເວົ້າຊື່ຂຶ້ນມານີ້ ເອົາແທ້ບໍ່ລະ? ຖ້າວ່າຖືກຜູ້ໃດນີ້ ໄປນອນຄຸກນະ ເອົາບໍ່ລະ? ໂຕນີ້ແມ່ນໂຕສຳຄັນ. ທຸກມື້ນີ້ນີ້ ໂອ້ ບອກໃຫ້ເລີຍ ຮັກທຸກຄົນ ແຕ່ວ່າຢາກໃຫ້ທຸກຄົນປ່ຽນນະ. ຖ້າຍັງເຮັດກັນແບບນີ້ນີ້ ເອົາດີໃຫ້ຕົວ ແຕ່ວ່າໄປໂຍນຄວາມຜິດໃຫ້ຜູ້ອື່ນນີ້ ສູເຊົາກັນນະ ເຊົາກັນນະ. ເອົາລະ ເຮົາມາພົບກັນສ່ຳນີ້. ຂໍໃຫ້ທຸກຄົນ Merry Christmas ທຸກໆຄົນເລີຍນະ ແລະ ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ. Merry Christmas and Happy New Year. ສະບາຍດີ.